ກຳພ້າເຕັນດ່ອນ. ແຕ່ກີ້ແຕ່ກ່ອນຍັງມີເມືອງໜຶ່ງ ຊື່ວ່າເມືອງນະຄອນສີ ເຊິ່ງເປັນເມືອງທີ່ກວ້າງໃຫຍ່ໄພສານ ແລະ ອຸດົມສົມບູນໄປດ້ວຍເຂົ້າປາອາຫານ. ປະຊາຊົນລາຊະດອນຕ່າງກໍຢູ່ເຢັນເປັນສຸກກັນຢ່າງທົ່ວໜ້າ. ຢູ່ມາມື້ໜຶ່ງ ນາງປັດທຸມມາ ເມຍຂອງພະຍາເມືອງນະຄອນສີ ໄດ້ປະສູດລູກອອກມາເປັນຍິງທີ່ສວຍສົດງົດງາມ ຫາຍິງໃດປຽບປານບໍ່ໄດ້ເລີຍ. ພະຍາເມືອງຜູ້ເປັນພໍ່ກໍຮັກລູກເໝືອນດັ່ງແກ້ວຕາດວງໃຈ, ພະອົງຈຶ່ງໄດ້ຕັ້ງຊື່ໃຫ້ນາງວ່າ ນາງສຸດສາດາ. ເມື່ອຫຼາຍຟ້າຫຼາຍປີຜ່ານໄປ, ນາງສຸດສາດາກໍໃຫຍ່ຂຶ້ນມາ. ພະຍານະຄອນສີກໍໄດ້ສັ່ງໃຫ້ເສນາອາມາດສ້າງຫໍຜາສາດໃຫ້ນາງຢູ່ຜູ້ດຽວ ແລະ ແວດລ້ອມໄປດ້ວຍນາງສະໜົມກົມມະວັງ ຄອຍເຝົ້າບົວລະບັດຮັກສານາງຢ່າງຫຼວງຫຼາຍ. ແຕ່ລະມື້ກໍຈະມີທະຫານເຝົ້າຍາມຢູ່ຕະຫຼອດເວລາ. ນາງສຸດສາດາຢູ່ໃນວັງນຳພໍ່ແມ່ດ້ວຍຄວາມຜາສຸກທຸກປະການ. ໃນທຸກໆມື້ ພະຍານະຄອນສີ ແລະ ນາງປັດທຸມມາ ຜູ້ເປັນພໍ່ ແລະ ແມ່ ກໍມັກຈະທ່ຽວມາອຸ້ມຊົມດົມນາງດ້ວຍຄວາມຮັກຄວາມຖະໜອມແພງ. ຢູ່ຊານເມືອງອອກໄປໄກພຸ້ນ ກໍຍັງມີທ້າວກຳພ້າຜູ້ທຸກຍາກຜູ້ໜຶ່ງ ອາໄສຢູ່ນຳຍ່າໄວຍາກາ. ແຕ່ລະມື້ຍ່າໄວຍາການີ້ກໍມັກຈະທ່ຽວເລາະຂໍເຂົ້າປາອາຫານມາສູ່ຫຼານກິນເປັນປະຈຳ. ມື້ໃດຂໍໄດ້ເຂົ້າຫຼາຍ ທັງສອງກໍພາກັນກິນຈົນອີ່ມ, ແຕ່ມື້ໃດໄດ້ເຂົ້າໜ້ອຍ ຍ່າກໍຈະໃຫ້ຫຼານກິນແຕ່ຜູ້ດຽວ. ຍ່າໄວຍາກາກໍອົດທົນລ້ຽງທ້າວກຳພ້າດ້ວຍຄວາມທຸກຍາກລຳບາກ. ພໍທ້າວກຳພ້າອາຍຸໄດ້ 7 ປີ, ທ້າວກໍເປັນຄົນທີ່ມີແວວສະຫຼາດກວ່າເດັກນ້ອຍທົ່ວໆໄປ. ແຕ່ລະມື້ທ້າວກຳພ້າກໍໄປທ່ຽວຫຼິ້ນໝາກບ້ານຳເດັກນ້ອຍທີ່ມາລ້ຽງຄວາຍ ທີ່ຢູ່ໃກ້ກັບເຮືອນຂອງລາວ ເພື່ອພະນັນເອົາເຂົ້າປາອາຫານມາສູ່ຍ່າກິນ. ມື້ໜຶ່ງທ້າວກຳພ້າໄດ້ພະນັນກັບພວກເດັກນ້ອຍຊາວບ້ານວ່າ ຖ້າພວກເຂົາຫຼິ້ນໝາກບ້າຊະນະ, ລາວກໍຈະເອົາໝາກບ້າໃນຖົງໝົດນີ້ໃຫ້, ແຕ່ຖ້າລາວຊະນະ ກໍຈະເອົາຫໍ່ເຂົ້າຫໍ່ປາຂອງພວກເຂົາທັງໝົດ. ພວກເດັກນ້ອຍລ້ຽງຄວາຍເຫັນວ່າພວກຕົນມີຫຼາຍຄົນ ກໍຈຶ່ງຕອບຕົກລົງໄປ. ແລ້ວພວກເຂົາກໍພາກັນຫຼິ້ນໝາກບ້ານຳກັນ. ພໍແຕ່ຫຼິ້ນໄປຫຼິ້ນມາ, ທ້າວກຳພ້າກໍຊະນະທຸກເທື່ອ, ຈຶ່ງໄດ້ເອົາຫໍ່ເຂົ້າຫໍ່ປາຂອງພວກເດັກນ້ອຍນັ້ນໝົດ. ພໍຄ້າຍແລງ, ເມື່ອທ້າວໄດ້ຫໍ່ເຂົ້າຫໍ່ປາຫຼາຍແລ້ວ, ທ້າວກໍຟ້າວກັບຄືນເມືອເຮືອນ. ເມື່ອຍ່າເຫັນທ້າວກັບມາພ້ອມດ້ວຍຂອງຕ້ອນກໍດີໃຈຫຼາຍ. ຈາກນັ້ນຍ່າ ແລະ ຫຼານກໍພາກັນກິນເຂົ້າ. ອີ່ມແລ້ວກໍພາກັນເຂົ້ານອນ. ຫຼາຍຟ້າຫຼາຍປີຕໍ່ມາ, ທ້າວກຳພ້າກໍໃຫຍ່ເປັນບ່າວ. ທ້າວມີໜ້າຕາຈົບງາມ. ເຖິງວ່າທ້າວຈະເປັນຄົນທຸກຍາກລຳບາກ, ແຕ່ທ້າວກໍເປັນຄົນຂະຫຍັນທຳມາຫາກິນ, ຫາລ້ຽງຍ່າດ້ວຍຄວາມອົດທົນ. ມື້ໜຶ່ງທ້າວຄິດຢາກໄປຫ້າງແຮ້ວ, ຈຶ່ງໄດ້ຖາມຍ່າວ່າ, ຍ່າເອີຍ, ຍ່າມີດ້າຍແດ່ບໍ່? ລູກຊິເອົາໄປເຮັດແຮ້ວ. ເມື່ອໄດ້ຍິນແນວນັ້ນ, ຍ່າກໍຕອບໄປວ່າ, ບໍ່ມີແລ້ວລູກເອີຍ. ເບິ່ງ, ຍ່າໄປເລາະຊອກເບິ່ງກ່ອນ. ພໍແຕ່ຍ່າເລາະຊອກໄປມານຳຝາເຮືອນ, ກໍເລີຍເຫັນເສັ້ນດ້າຍຂາດສອງສາມເສັ້ນ, ຈຶ່ງເອົາມາມັດຕໍ່ໃສ່ກັນ ແລ້ວກໍຍື່ນໃຫ້ຜູ້ເປັນຫຼານ. ເມື່ອທ້າວກຳພ້າໄດ້ດ້າຍນຳຍ່າແລ້ວ, ທ້າວກໍມຸ່ງໜ້າໄປຍັງໜອງນ້ຳໃຫຍ່ແຫ່ງໜຶ່ງ. ພໍແຕ່ໄປຮອດແຄມໜອງນ້ຳ, ທ້າວກໍຫາເອົາໄມ້ໄຜ່ມາເລົາເຮັດຂັນແຮ້ວ, ແລ້ວກໍໄດ້ຫ້າງໄວ້ທີ່ແຄມໜອງນ້ຳແຫ່ງນັ້ນ. ພໍຄ້າຍແລງ, ແສງແດດອ່ອນແລ້ວ, ທ້າວກໍລົງອາບນ້ຳໃນໜອງ ເພື່ອຜ່ອນຄາຍຄວາມອິດເມື່ອຍ. ຈາກນັ້ນທ້າວກໍກັບເມືອເຮືອນ. ພໍຮຸ່ງເຊົ້າມື້ໃໝ່ມາ, ທ້າວກຳພ້າກໍຕື່ນແຕ່ເຊົ້າ, ຟ້າວຊ່ວຍໜ້າລ້າງຕາ ແລ້ວກໍລົງເຮືອນໄປຢາມແຮ້ວຂອງຕົນ. ພໍແຕ່ໄປຮອດແຄມໜອງກໍເຫັນນົກເຕັນດ່ອນມາຖືກແຮ້ວຂອງຕົນ. ແຮ້ວໄດ້ຮັດຂາມັນໄວ້ ແລະ ມັນກໍດີ້ນຢູ່ພັບໆ. ເມື່ອເຫັນແນວນັ້ນ, ທ້າວກຳພ້າກໍຄວ້າເອົາໄມ້ຄ້ອນເງີຍຂຶ້ນມາວ່າຈະຟາດໃຫ້ມັນຕາຍ. ພໍແຕ່ທ້າວເຂົ້າມາໃກ້ໆ, ນົກເຕັນດ່ອນກໍໄດ້ອ້ອນວອນຂໍຊີວິດອິນຊີນຳທ້າວ. ເມື່ອທ້າວໄດ້ຍິນນົກອ້ອນວອນກໍຄິດສົງສານມັນ, ຈຶ່ງປົດສາຍດ້າຍອອກຈາກຂາ, ແລ້ວກໍປ່ອຍມັນໄປ. ແຕ່ປາກົດວ່ານົກເຕັນດອນໂຕນັ້ນບໍ່ຍອມໜີໄປໃສ ແລະ ມັນກໍຂໍເມືອຢູ່ນຳທ້າວກຳພ້າ ເພື່ອວ່າຈະໄດ້ຊ່ວຍຊອກຫາອາຫານ. ເມື່ອເປັນເຊັ່ນນັ້ນ ທ້າວກຳພ້າກໍບໍ່ໄດ້ຂັດຂວາງ ຈຶ່ງຈັບເອົານົກເຕັນດອນໂຕນັ້ນງອຍໃສ່ບ່າ ແລ້ວກໍຟ້າວກັບຄືນເມືອເຮືອນດ້ວຍຄວາມດີໃຈ. ພໍແຕ່ທ້າວກັບມາຮອດ, ຍ່າເຫັນທ້າວກັບມາພ້ອມດ້ວຍນົກເຕັນດອນ, ລາວກໍດີໃຈ ເພາະວ່າຫຼານຈະໄດ້ມີເພື່ອນໄວ້ລົມນຳ. ແລ້ວທ້າວກຳພ້າກໍໄດ້ຫາໄມ້ມາເຮັດເປັນຂອນໃຫ້ນົກເຕັນດອນງອຍຢູ່ຢ່າງສະບາຍ. ແຕ່ລະມື້ນົກເຕັນດອນກໍຈະບິນໄປຊອກຫາໝາກໄມ້ໃນປ່າມາສູ່ທ້າວກຳພ້າ ແລະ ຍ່າກິນບໍ່ໄດ້ຂາດ. ມີມື້ໜຶ່ງນົກເຕັນດອນບິນເຂົ້າໄປໃນປ່າດົງໃຫຍ່ເພື່ອຊອກຫາໝາກໄມ້, ກໍເລີຍພົບນົກສັງກາໂຕໜຶ່ງທີ່ພວມກິນໝາກໄມ້ຢູ່. ນົກເຕັນດອນຈຶ່ງໄດ້ຊວນມັນໃຫ້ມາຢູ່ນຳກັນ. ແຕ່ລະມື້ນົກເຕັນດອນ ແລະ ນົກສັງກາກໍຈະພາກັນບິນອອກໄປຊອກຫາໝາກໄມ້ໃນປ່າມາສູ່ທ້າວ ແລະ ຍ່າກິນ. ຍ່າ ແລະ ທ້າວກໍຮັກນົກທັງສອງເໝືອນດັ່ງຄົນໃນຄອບຄົວດຽວກັນ. ຢູ່ມາມື້ໜຶ່ງ ນົກສັງກາທີ່ກຳລັງໄປຊອກໝາກໄມ້ຢູ່ນັ້ນ ໄດ້ຫຼົງເຂົ້າໄປໃນວັງ ແລ້ວໄປຈັບຢູ່ເທິງຫໍປາສາດຂອງນາງສຸສດາ. ບໍ່ພໍເທົ່າໃດ ມັນກໍຫຼຽວເຫັນນາງຍ່າງລົງມາຈາກຫໍປາສາດ. ນົກສັງກາເຫັນນາງງົດງາມຫຼາຍ, ມັນກໍຄິດໃນໃຈວ່າ ຖ້າໄດ້ນາງໄປຢູ່ກັບທ້າວກຳພ້າ, ທ້າວກໍຄົງຈະບໍ່ທຸກຍາກປາກໝອງອີກຕໍ່ໄປ. ແລ້ວນົກສັງກາກໍຕັດສິນໃຈບິນເຂົ້າໄປຫານາງສຸສດາ ແລ້ວກໍເວົ້າລົມກັບນາງ. ນົກສັງກາໄດ້ເວົ້າຂຶ້ນວ່າ, ເຈົ້ານາງຜູ້ງົດງາມເອີຍ, ເຈົ້າມີຄູ່ຊ້ອນນອນຮຽງແລ້ວບໍ່? ຂ້ອຍມີອ້າຍຜູ້ໜຶ່ງ, ລາວເປັນຄົນດີ, ມີມານະອົດທົນ, ແຕ່ວ່າລາວເປັນຄົນທຸກຍາກລຳບາກ. ດຽວນີ້ລາວອາໄສຢູ່ກັບຍ່າເຖົ້າ ຢູ່ນອກວັງຊານເມືອງພຸ້ນ. ນົກສັງກາໄດ້ເວົ້າໂອ້ລົມກັບນາງຢ່າງມີຄວາມສຸກ. ພໍຮອດຄ້າຍແລງແລ້ວ ມັນກໍລານາງກັບຄືນເມືອເຮືອນຂອງຕົນ. ເມື່ອມັນມາຮອດເຮືອນແລ້ວ, ນົກສັງກາກໍໄດ້ເວົ້າຕໍ່ທ້າວກຳພ້າວ່າ, ອ້າຍເອີຍ, ມື້ເຊົ້ານີ້ນ້ອງໄດ້ບິນເຂົ້າໄປໃນວັງຫຼວງ. ນ້ອງເຫັນນາງຜູ້ໜຶ່ງ, ນາງສວຍງົດງາມປານນາງຟ້າ. ຖ້າຊາຍໃດໄດ້ເຫັນນາງ, ກໍຕ້ອງຫຼົງໄຫຼໃຝ່ປອງ, ຢາກໄດ້ນາງມາເປັນເມຍແນ່ນອນ. ເມື່ອທ້າວກຳພ້າໄດ້ຟັງນົກສັງກາເວົ້າ, ກໍເກີດຄວາມຫຼົງໄຫຼ ແລະ ຢາກໄດ້ນາງມາເປັນຄູ່ຄອງ. ໃນແຕ່ລະມື້ທ້າວກຳພ້າກໍອົດຄິດເຖິງນາງບໍ່ໄດ້, ຈຶ່ງຕັດສິນໃຈຂຽນຈົດໝາຍສະບັບໜຶ່ງ, ແລ້ວກໍໃຫ້ສັງກາ ແລະ ເຕັນດອນນຳຈົດໝາຍນັ້ນໄປສົ່ງໃຫ້ນາງ. ພໍແຕ່ນາງໄດ້ອ່ານຈົດໝາຍແລ້ວ ກໍຄິດຢາກເຫັນໜ້າທ້າວຂຶ້ນມາທັນທີ ວ່າຈະເປັນຄົນແນວໃດ. ນາງໄດ້ຍິນແຕ່ນົກສັງກາເວົ້າວ່າທ້າວເປັນຄົນດີ ມີເມດຕາ. ຄິດແລ້ວນາງກໍເສົ້າໝອງ, ເພາະຄົງຈະບໍ່ມີບຸນວາສະໜາໄດ້ມາພົບພໍ້ກັນ. ແລ້ວມື້ໜຶ່ງທ້າວກຳພ້າກໍໄດ້ອ້ອນວອນໃຫ້ຍ່າໄປຂໍນາງສຸສດາມາເປັນເມຍ. ເມື່ອຍ່າໄດ້ຍິນທ້າວເວົ້າແນວນັ້ນກໍຕົກໃຈ ແລະ ຕົກຕະລຶງ, ຈຶ່ງໄດ້ເວົ້າຕໍ່ທ້າວວ່າ, ຫຼານເອີຍ, ຢ່າເວົ້າຄຳນີ້ອີກເດີ. ມັນເປັນໄປບໍ່ໄດ້ດອກ. ນາງເປັນລູກສາວພະຍາລາຊາ, ສ່ວນເຮົາເປັນຄົນທຸກໄຮ້ເຂັນໃຈ, ບໍ່ມີວັນຈະຢູ່ຮ່ວມກັນໄດ້. ເຖິງຍ່າຈະເວົ້າແນວໃດກໍຕາມ, ແຕ່ທ້າວກຳພ້າກໍຍັງໜຽວວອນໃຫ້ຍ່າໄປຂໍນາງສຸສດາໃຫ້ໄດ້. ເມື່ອຍ່າເຫັນຫຼານອ້ອນວອນແລ້ວອ້ອນວອນອີກ, ກໍຄິດສົງສານຈຶ່ງໄດ້ຕັດສິນໃຈເຂົ້າໄປໃນວັງ ເພື່ອກາບທູນຂໍນາງສຸສດາຕາມທີ່ຫຼານປະສົງ. ເມື່ອຍ່າໄປຮອດວັງແລ້ວ, ຍ່າກໍກາບທູນຂໍນາງສຸສດານຳພະຍານະຄອນສີ. ເມື່ອພະຍາໄດ້ຍິນຍ່າກາບຂໍລູກສາວຂອງຕົນ, ພະອົງກໍຕັດສັ່ງໄປວ່າ, ຖ້າພວກສູເຈົ້າຢາກໄດ້ລູກສາວຂອງເຮົາແທ້ນັ້ນ, ໃຫ້ນຳເອົາມ້າ, ຊ້າງ, ງົວ, ຄວາຍ, ຄົນໃຊ້ຍິງຊາຍແນວລະ 100, ພ້ອມທັງແກ້ວແຫວນ ແລະ ເງິນຄຳແນວລະສີ່ຫ້າບ, ແລ້ວໃຫ້ສ້າງຂົວຄຳແຕ່ເຮືອນຍ່າຈົນເຖິງໃນວັງ. ຖ້າເຮັດໄດ້ແນວນັ້ນ, ເຮົາພະອົງກໍຈະຍົກລູກສາວໃຫ້ຕາມທີ່ປະສົງ. ເມື່ອຍ່າໄດ້ຟັງພະຍາເວົ້າກໍໝົດຫວັງທັນທີ, ຈຶ່ງໄດ້ຟ້າວກັບຄືນເມືອເຮືອນ. ພໍເມື່ອຍ່າມາຮອດເຮືອນແລ້ວກໍເລົ່າເລື່ອງລາວທຸກຢ່າງສູ່ທ້າວກຳພ້າຟັງ. ພໍແຕ່ທ້າວໄດ້ຍິນກໍຮູ້ສຶກສະທ້ານໃຈຂຶ້ນມາວ່າຄົນທຳມະດາເປັນຫຍັງ ຈຶ່ງບັງອາດໄປຂໍເອົາລູກສາວພະລາຊາໄດ້, ແລ້ວກໍຄິດລະອາຍໃຈຕົນເອງ. ຄືນຢູ່ໄປກໍອາຍຊາວບ້ານຊາວເມືອງເພິ່ນ, ຈຶ່ງໄດ້ຕັດສິນໃຈລາຍ່າ ໜີຈາກບ້ານເຂົ້າໄປໃນປ່າດ້ວຍຄວາມໂສກເສົ້າຫງອຍເຫງົາ ແລະ ເພື່ອວ່າຈະຊອກໄດ້ຫົນທາງ ໄດ້ນາງສຸສະດາມາເປັນຄູ່ຄອງ. ທ້າວກຳພ້າພ້ອມດ້ວຍນົກສັງກາ ແລະ ນົກເຕັນດອນ ໄດ້ເດີນທາງມາຫຼາຍວັນ ກໍເຂົ້າເຂດປ່າດົງຈັນ, ແລ້ວພວກເຂົາກໍພາກັນນອນພັກຢູ່ທີ່ນັ້ນ. ທ້າວກຳພ້າ ແລະ ນົກທັງສອງໄດ້ອາໄສຢູ່ປ່າແຫ່ງນັ້ນເປັນເວລາຫຼາຍວັນດ້ວຍຄວາມທຸກຍາກລຳບາກ, ແຕ່ດ້ວຍຄວາມອົດທົນ ແລະ ມີຄວາມເມດຕາອາລີ, ພະອິນທີ່ຢູ່ສວງສະຫວັນຊັ້ນຟ້າ ກໍລິ່ງລົງມາເຫັນທ້າວກຳລັງຕົກທຸກໄດ້ຍາກ, ຈຶ່ງໄດ້ສັ່ງໃຫ້ວິສຸກຳນຳເອົາເຄື່ອງຂອງວິເສດລົງມາໃຫ້ທ້າວ, ເຊິ່ງໃນນັ້ນມີໄມ້ຄົນເຖົ້າ, ເກີບແກ້ວ, ດາບ, ທະນູ, ນ້ຳເຕົ້າແກ້ວ ແລະ ເສື້ອຜ້າອາພອນ, ພ້ອມທັງເນລະມິດຫໍຜາສາດໄວ້ໃນກາງປ່າດົງຈັນແຫ່ງນັ້ນ. ເມື່ອສຳເລັດແລ້ວ, ວິສຸກຳກໍຂຽນໜັງສືໃສ່ແຜ່ນໄມ້ວ່າ, ນີ້ແມ່ນຫໍຜາສາດຂອງພະອິນ ໄດ້ແຕ່ງໄວ້ໃຫ້ທ້າວກຳພ້າ. ພໍເມື່ອທ້າວກຳພ້າພ້ອມນົກສັງກາ ແລະ ນົກເຕັນດອນ ນອນຕື່ນຂຶ້ນມາແລ້ວກໍແນມເຫັນຍອດຊໍຟ້າເຮືອງເຮືອງເຫຼືອງເຫຼື້ອມ, ແລ້ວທ້າວກໍບອກໃຫ້ນົກເຕັນດອນບິນເຂົ້າໄປເບິ່ງໃນຫໍຜາສາດນັ້ນກ່ອນ, ເພາະຢ້ານວ່າແມ່ນຫໍຜາສາດຂອງຜີສາງນາງຍັກ. ແລ້ວທ້າວກຳພ້າ ແລະ ນົກທັງສອງກໍເຂົ້າໄປໃນຫໍຜາສາດ. ເມື່ອພວກເຂົາເຂົ້າໄປແລ້ວກໍເຫັນເຄື່ອງຂອງທີ່ພະອິນຕົບແຕ່ງໄວ້. ທ້າວກໍຈັບເອົາເສື້ອຜ້າທີ່ປະດັບເອດ້ວຍຄຳມານຸ່ງ, ແລ້ວກໍເຮັດໃຫ້ທ້າວກາຍເປັນຜູ້ມີຄວາມເກັ່ງກ້າ. ແລ້ວທ້າວກໍຈັບເອົາດາບ, ທະນູ, ເກີບແກ້ວ ແລະ ໄມ້ຄົນເຖົ້າ. ຈາກນັ້ນທ້າວກໍເອົານ້ຳເຕົ້າແກ້ວຫົດໃສ່ນົກເຕັນດອນ ແລະ ນົກສັງກາ, ແລ້ວພວກເຂົາທັງສອງກໍກາຍເປັນຄົນໃນທັນທີ. ທ້າວກຳພ້າພ້ອມດ້ວຍນ້ອງເຕັນດອນ ແລະ ນ້ອງສັງກາ ໄດ້ພາກັນພັກຢູ່ຫໍຜາສາດແຫ່ງນັ້ນນານ 7 ວັນ, ແລ້ວພວກເຂົາກໍປຶກສາກັນວ່າ ພວກເຂົາຈະອອກເດີນທາງຕໍ່ໄປ ຫຼືວ່າຈະກັບຄືນນະຄອນສີ. ທ້າຍທີ່ສຸດແລ້ວພວກເຂົາກໍຕົກລົງກັນກັບນະຄອນສີບ້ານຂອງຕົນ. ໃນລະຫວ່າງທາງເດີນກັບຫຼາຍວັນນັ້ນ, ພວກເຂົາກໍໄດ້ພົບເມືອງຮ້າງແຫ່ງໜຶ່ງ ຊື່ວ່າເມືອງສວງ. ທ້າວກຳພ້າ ແລະ ນ້ອງທັງສອງກໍໄດ້ພາກັນເລາະເຂົ້າໄປເບິ່ງ ຈົນເຖິງວັງໃນຫຼວງ, ກໍເລີຍເຫັນຫີບຄຳໜ່ວຍໜຶ່ງ, ຈຶ່ງໄດ້ພາກັນໄຂເບິ່ງ, ແລ້ວພວກເຂົາກໍເຫັນນາງຄຳຢາດລີ້ຢູ່ໃນຫີບນັ້ນ. ທ້າວກຳພ້າຈຶ່ງໄດ້ຖາມນາງວ່າເປັນຫຍັງນາງຈຶ່ງມາລີ້ຢູ່ໃນຫີບນີ້ ແລະ ປະຊາຊົນຊາວເມືອງເດ ໄປຢູ່ແຫ່ງຫົນໃດໝົດແລ້ວ. ແລ້ວນາງຄຳຢາດກໍໄດ້ເລົ່າເລື່ອງລາວທຸກຢ່າງໃຫ້ທ້າວຟັງ. ນາງໄດ້ບອກວ່າໄດ້ມີພວກຜີສາງມາກິນຄົນ ແລະ ສັດໃນເມືອງນີ້ຈົນໝົດສິ້ນ. ເມື່ອທ້າວກຳພ້າໄດ້ຍິນເຊັ່ນນັ້ນ ກໍໄດ້ຖາມນາງກັບໄປວ່າ ຈະເຮັດແນວໃດຈຶ່ງຈະໄດ້ພົບຜີສາງເຫຼົ່ານັ້ນ? ແລ້ວນາງກໍບອກວ່າໃຫ້ຕີຄ້ອງຕີກອງຂຶ້ນ, ເມື່ອພວກມັນໄດ້ຍິນແລ້ວມັນກໍຈະມາເອງ. ເມື່ອໄດ້ຍິນແນວນັ້ນ ທ້າວກຳພ້າກໍໄດ້ສັ່ງໃຫ້ນ້ອງທັງສອງກຽມຈິດກຽມໃຈ, ເພາະຕໍ່ໄປຈະເຂົ້າສູ່ບັ້ນຮົບທີ່ອັນຕະລາຍ. ຈາກນັ້ນທ້າວສັງກາ ແລະ ທ້າວເຕັນດອນ ກໍຕີຄ້ອງຕີກອງຂຶ້ນສຽງດັງສະໜັ່ນ. ພໍແຕ່ສຽງດັງຂຶ້ນບໍ່ພໍຄາວ, ພວກຜີສາງກໍແຫ່ກັນມາຢ່າງຫຼວງຫຼາຍ. ເມື່ອນັ້ນທ້າວກຳພ້າໄດ້ເຫັນພວກຜີສາງກຳລັງມຸ່ງໜ້າເຂົ້າມາຢ່າງຫຼວງຫຼາຍ. ທ້າວກໍໄດ້ເຕືອນນ້ອງທັງສອງໃຫ້ລະວັງຕົວ ແລະ ຕໍ່ສູ້ຢ່າງອົງອາດ. ເມື່ອພວກມັນເຂົ້າມາໃກ້, ທ້າວກໍໄດ້ຈັບດາບແກວ່ງໃສ່. ລິດເດດຂອງດາບກໍເຮັດໃຫ້ທ້າວຕັດຄໍພວກຜີສາງກອງກັນເນລະນອງ. ຜີສາງພວກມັນຍິ່ງຕາຍ, ມັນກໍຍິ່ງແຫ່ກັນເຂົ້າມາຕື່ມອີກຫຼາຍກວ່າເກົ່າ. ທ້າວກຳພ້າຈຶ່ງໄດ້ຈັບເອົາທະນູ ແລ້ວຍິງສອນເຂົ້າໄປໃສ່ ແລ້ວກໍເຮັດໃຫ້ພວກມັນຕາຍກ້ຽງບໍ່ເຫຼືອຫຼໍ. ທ້າວກຳພ້າ ແລະ ນ້ອງທັງສອງໄດ້ພາກັນຕໍ່ສູ້ຢູ່ຫຼາຍວັນ, ຈົນໃນທີ່ສຸດພວກເຂົາກໍສາມາດປາບຜີສາງລົງໄດ້. ເມື່ອພວກຜີສາງຕາຍໝົດແລ້ວ, ທ້າວກຳພ້າກໍໄດ້ເອົາໄມ້ຄ້ອນເທົ້າວິເສດຊີ້ໃສ່ກອງກະດູກຄົນ ແລະ ສັດທີ່ຖືກຜີສາງກິນນັ້ນ, ແລ້ວທຸກຢ່າງກໍກັບຄືນມາຄືເກົ່າ. ເມື່ອທຸກສິ່ງທຸກຢ່າງກັບມາເໝືອນເດີມແລ້ວ, ພະຍາແຫ່ງເມືອງສວງກໍໄດ້ມອບເມືອງ ແລະ ລູກສາວໃຫ້ທ້າວກຳພ້າ ເພື່ອປົກຄອງແທນພະອົງ, ແຕ່ທ້າວກຳພ້າກໍໄດ້ປະຕິເສດໄປວ່າ ຕົນເອງຍັງຈະເດີນທາງກັບເມືອເມືອງນະຄອນສີ, ຈຶ່ງຈະມອບໃຫ້ນ້ອງສັງກາປົກຄອງແທນ. ເມື່ອພັກຢູ່ເມືອງສວງໄດ້ຫຼາຍເດືອນ, ທ້າວກຳພ້າ ແລະ ນ້ອງເຕັນດອນ ກໍລາສັງກາເດີນທາງກັບເມືອເມືອງນະຄອນສີ. ໃນລະຫວ່າງການເດີນທາງນັ້ນ, ພວກເຂົາກໍເຂົ້າເຂດເມືອງປັດຖານ, ເຊິ່ງເປັນເມືອງຮ້າງອີກເມືອງໜຶ່ງ. ພວກເຖົ້າທັງສອງກໍພາກັນເລາະໄປມາ, ແຕ່ກໍບໍ່ປາກົດເຫັນມີໃຜເລີຍ. ແລ້ວທັນໃດນັ້ນພວກເຂົາກໍຫຼຽວເຫັນເສົາໄມ້ໃຫຍ່ທີ່ມີປະຕູອັດແຈບດີ. ພວກເຂົາຈຶ່ງໄດ້ພາກັນເອົາດາບງັດ. ເມື່ອລາຍປະຕູຫຼຸດອອກແລ້ວກໍເລີຍເຫັນນາງປະທຸມມາຢູ່ໃນນັ້ນ. ທ້າວກຳພ້າຈຶ່ງໄດ້ຖາມເລື່ອງລາວຕ່າງໆທີ່ເກີດຂຶ້ນຢູ່ໃນເມືອງຂອງນາງແຫ່ງນີ້, ແລ້ວນາງກໍບອກວ່າມີຝູງນົກອິນຊີຢ່າງຫຼວງຫຼາຍມາກິນຜູ້ກິນຄົນ ແລະ ສັດໃນເມືອງນີ້ຈົນໝົດ. ສ່ວນຜູ້ເປັນພໍ່ ແລະ ແມ່ກໍບໍ່ຮູ້ວ່າເປັນຮ້າຍຕາຍດີແນວໃດ. ແລ້ວທ້າວກຳພ້າກໍໄດ້ຖາມນາງປະທຸມມາວ່າ ຈະເຮັດແນວໃດຈຶ່ງຈະໄດ້ພົບຝູງນົກອິນຊີເຫຼົ່ານັ້ນ? ນາງປະທຸມມາກໍບອກວ່າ ໃຫ້ດັງກອງໄຟຂຶ້ນ, ເມື່ອນົກອິນຊີເຫັນຄວັນໄຟແລ້ວ ພວກມັນກໍຈະຫຼັ່ງໄຫຼມາເອງ. ເມື່ອຮູ້ເລື່ອງລາວຄືແນວນັ້ນແລ້ວ, ທ້າວກຳພ້າກໍໄດ້ສັ່ງນ້ອງເຕັນດອນວ່າ ບັ້ນຮົບຕໍ່ໄປກໍຈະອັນຕະລາຍດັ່ງດຽວກັນ. ແລ້ວພວກເຂົາກໍດັງໄຟຂຶ້ນ. ພໍແຕ່ຄວັນໄຟປິວຂຶ້ນສູ່ທ້ອງຟ້າເທົ່ານັ້ນ, ບໍ່ດົນຝູງນົກອິນຊີກໍພາກັນບິນເຈີດມາຢ່າງຫຼວງຫຼາຍ. ເມື່ອນັ້ນທ້າວກຳພ້າ ແລະ ນ້ອງເຕັນດອນກໍພາກັນຕັ້ງທ່າຢ່າງບໍ່ສະທົກສະທ້ານ. ພວກເຂົາທັງສອງໄດ້ຕໍ່ສູ້ກັບຝູງນົກອິນຊີຢ່າງດຸເດືອດ. ທ້າວໄດ້ຍິງສອນຂຶ້ນໃສ່, ເຮັດໃຫ້ນົກອິນຊີຕາຍກ້ຽງຢ່າງຫຼວງຫຼາຍ. ສ່ວນທີ່ຍັງເຫຼືອກໍພາກັນບິນຕາຍກັບຄືນເມືອ. ເມື່ອນົກອິນຊີໄດ້ຕາຍໄປໝົດແລ້ວ, ທ້າວກຳພ້າກໍເອົາໄມ້ຄ້ອນເທົ້າວິເສດຊີ້ໃສ່ກອງກະດູກ, ເຮັດໃຫ້ຜູ້ຄົນ ແລະ ສັດສາວາສິ່ງທີ່ຕາຍໄປນັ້ນກັບຄືນມາທັງໝົດ. ເມື່ອທຸກສິ່ງທຸກຢ່າງກັບມາດັ່ງເດີມແນວນັ້ນແລ້ວ, ພະຍາເມືອງປັດຖານກໍໄດ້ມອບເມືອງ ແລະ ລູກສາວໃຫ້ທ້າວກຳພ້າ, ແຕ່ວ່າທ້າວກໍບໍ່ຮັບ, ຈຶ່ງໄດ້ມອບໃຫ້ນ້ອງເຕັນດອນເປັນຜູ້ແຕ່ງແປງແທນຕົນ. ເມື່ອໄດ້ເວລາອັນສົມຄວນແລ້ວ, ທ້າວກຳພ້າກໍລານ້ອງເຕັນດອນກັບເມືອເມືອງນະຄອນສີ, ເພາະຄິດເຖິງຍ່າ ແລະ ນາງສຸສະດາຫຼາຍ. ໃນຂະນະທີ່ທ້າວເດີນທາງກັບນັ້ນ, ກໍຫຼຽວເຫັນແຫຼວໂຕໜຶ່ງຄາບງູເຫົ່າບິນຜ່ານມາ. ທ້າວຈຶ່ງໄດ້ຮ້ອງສຽງຂຶ້ນເທິງຟ້າ, ເຮັດໃຫ້ແຫຼວຕື່ນ ແລະ ຕົກໃຈ, ແລ້ວກໍວາງງູເຫົ່າຕົກລົງພື້ນດິນ. ຈາກນັ້ນທ້າວກຳພ້າກໍເອົາໄມ້ຄ້ອນເທົ້າວິເສດຊີ້ໃສ່, ເຮັດໃຫ້ງູເຫົ່າໂຕນັ້ນກາຍເປັນຄົນໃນທັນທີ. ເມື່ອງູເຫົ່າໂຕນັ້ນກາຍເປັນຄົນແລ້ວ, ມັນກໍໄດ້ມອບລູກແກ້ວວິເສດໃຫ້ກັບທ້າວ ເພື່ອເປັນການຕອບບຸນແທນຄຸນ. ເມື່ອໄດ້ລູກແກ້ວວິເສດມາແລ້ວ, ທ້າວກຳພ້າກໍໄດ້ຈັບຂຶ້ນມາສ່ອງເບິ່ງ, ກໍເຫັນຍ່າຂອງຕົນເອງຍັງມີຊີວິດຢູ່ ແລະ ແລ້ວທ້າວກໍຄິດເຖິງນາງສຸສະດາ. ທ້າວຈຶ່ງໄດ້ສ່ອງເບິ່ງ, ກໍເຫັນນາງນອນຢູ່ຫໍຜາສາດດ້ວຍຄວາມໂສກເສົ້າຫງອຍເຫງົາ. ເມື່ອເຫັນເປັນດັ່ງນັ້ນ, ທ້າວກຳພ້າກໍຟ້າວອອກເດີນທາງກັບຄືນໃນທັນທີ. ການເດີນທາງເປັນເວລາດົນນານ, ທ້າວກຳພ້າກໍກັບມາຮອດເຮືອນ. ມື້ນັ້ນຜູ້ເປັນຍ່າເຫັນທ້າວກັບມາກໍດີໃຈຫາອັນປຽບບໍ່ໄດ້. ແລ້ວຍ່າກໍໄດ້ຖາມທ້າວວ່າ, ພວກນ້ອງທັງສອງເດ ເປັນຫຍັງຄືບໍ່ກັບມາດ້ວຍກັນ? ແລ້ວທ້າວກໍເລົ່າເລື່ອງລາວສູ່ຍ່າຟັງທັງໝົດ. ຈາກນັ້ນທ້າວກໍເອົານ້ຳເຕົ້າແກ້ວວິເສດ ຍົດໃສ່ຍ່າເຖົ້າ, ແລ້ວຜູ້ເປັນຍ່າກໍກາຍເປັນສາວນ້ອຍ ງາມຍົດຍ້ອຍຍິ່ງກວ່າຍິງໃດ. ເມື່ອກັບມາເຖິງບ້ານແລ້ວ, ທ້າວກຳພ້າກໍໄດ້ຄິດຫາເຖິງແຕ່ນາງສຸດສະດາ. ທ້າວໄດ້ຄິດວ່າຈະເຮັດແນວໃດຈຶ່ງຈະໄດ້ນາງມາເປັນຄູ່ຄອງ. ເມື່ອພະອິນຢູ່ເທິງສະຫວັນຊັ້ນຟ້າເລັງລົງມາເຫັນວ່າເຖິງເວລາແລ້ວວ່າທ້າວຈະຕ້ອງມີຄູ່ຄຽງຮຽງໝອນ. ພໍເດິກດື່ນທ່ຽງຄືນມື້ໜຶ່ງ, ພະອິນຈຶ່ງໄດ້ລົງມາເນລະມິດຫໍຜາສາດລາຊະວັງຫຼັງໃຫຍ່ໃຫ້ທ້າວກຳພ້າ ແລະ ຍ່າໄດ້ຢູ່ຢ່າງມີຄວາມສຸກສະບາຍ ແລະ ໄດ້ເນລະມິດຂົວແກ້ວຕັ້ງແຕ່ຫໍຜາສາດຂອງທ້າວຈົນໄປເຖິງວັງຫຼວງ ແລະ ກໍເນລະມິດຊ້າງມ້າງົວຄວາຍ ພ້ອມທັງຄົນຮັບໃຊ້ຍິງຊາຍແນວລະຮ້ອຍ ເພື່ອໄວ້ເປັນສິນສອດໃນການແຕ່ງແປງເອົາຜູ້ຈະມາເປັນຄູ່ຄອງ. ໃນເຊົ້າວັນນັ້ນ ທ້າວກຳພ້າຕື່ນຂຶ້ນມາ ກໍເຫັນວ່າຕົນເອງຢູ່ໃນຫໍຜາສາດລາຊະວັງອັນງົດງາມ ແລະ ມີພ້ອມທຸກສິ່ງທຸກຢ່າງ. ຈາກນັ້ນທ້າວກຳພ້າກໍຍິງສອນໄປບອກຂ່າວໃຫ້ນ້ອງສັງກາ ແລະ ນ້ອງເຕັນດອນ ເພື່ອໃຫ້ມາສູ່ຂໍນາງສຸດສະດາໃຫ້ກັບຜູ້ເປັນອ້າຍ. ເມື່ອນ້ອງທັງສອງໄດ້ຮັບຂ່າວ ກໍເກນເອົາໄພ່ພົນອອກເດີນທາງມາຍັງເມືອງນະຄອນສີໃນທັນທີ. ເມື່ອນ້ອງເຕັນດອນ ແລະ ນ້ອງສັງກາມາຮອດແລ້ວ, ທ້າວກຳພ້າກໍປຶກສາຫາລືກັບນ້ອງເພື່ອຫ້າງຫາເຄື່ອງຂອງໄປສູ່ຂໍນາງສຸດສະດາຕາມທີ່ພະຍານະຄອນສີໄດ້ກ່າວໄວ້. ມື້ຕໍ່ມາຂະບວນແຫ່ທ້າວກຳພ້າເພື່ອໄປສູ່ຂໍນາງສຸດສະດາກໍເຄື່ອນເຂົ້າວັງຫຼວງຢ່າງຄຶກຄື້ນ ແລະ ມ່ວນຊື່ນ, ມີທັງມະໂຫລີເສບງັນເຕັມສອງຂ້າງທາງ. ພໍຮອດວັງແລ້ວກໍທຳພິທີສູ່ຂໍເອົານາງສຸດສະດາ ແລ້ວກໍແຕ່ງແປງເອົານາງຕາມຮີດຄອງປະເພນີທີ່ສືບທອດກັນມາແຕ່ບູຮານນະການ. ເມື່ອຜູ້ເປັນອ້າຍໄດ້ນາງສຸດສະດາມາເປັນຄູ່ຄອງແລ້ວ, ພະຍາສັງກາ ແລະ ພະຍາເຕັນດອນກໍກາບລາອ້າຍກັບເມືອເມືອງຂອງຕົນ. ສ່ວນທ້າວກຳພ້າກໍເປັນພະຍາ ພາເມຍປົກຄອງບ້ານເມືອງ ສືບແທນຕໍ່ພໍ່ເຖົ້າຢ່າງມີຄວາມຜາສຸກ. ຢູ່ຕໍ່ມານາງສຸດສະດາກໍປະສູດລູກອອກມາເປັນຊາຍທີ່ມີໜ້າຕາງົດງາມ. ພໍແຕ່ກຸມານນ້ອຍສອນຍ່າງກໍໄດ້ຕັ້ງຊື່ວ່າ ທ້າວສຸດທີຄະຕະລາດ. ເມື່ອປົກຄອງໄພ່ຟ້າປະຊາລາຊະດອນຫຼາຍປີຜ່ານໄປ, ພໍ່ ແລະ ແມ່ກໍເຖົ້າແກ່ຫຼາຍແລ້ວ, ກໍໄດ້ອະພິເສກລູກຊາຍຂຶ້ນປົກຄອງເມືອງ ສືບຕໍ່ໄປພາຍໜ້າ. ກຳພ້າກັບພະຍາເງືອກ. ແຕ່ກີ້ແຕ່ກ່ອນຍັງມີພໍ່ຄ້າ ແລະ ຊາຍຮັບໃຊ້ຄົນໜຶ່ງເປັນຄົນກຳພ້າ. ພວກເຂົາມັກເລາະຂຶ້ນບ້ານເໜືອລົງບ້ານໃຕ້ ເພື່ອໄປທຳມາຄ້າຂາຍ. ມີມື້ໜຶ່ງພວກເຂົາທັງສອງໄດ້ເດີນທາງມາຍັງໝູ່ບ້ານຊາວເຜົ່າມົ້ງເພື່ອທຳການຄ້າຂາຍ. ເມື່ອມາຮອດບ້ານແຫ່ງນັ້ນ, ພວກເຂົາກໍອິດເມື່ອຍຫຼາຍ, ຕາເວັນກໍຄ້ອຍບ່າຍແລ້ວ. ນາຍພໍ່ຄ້າຈຶ່ງໄດ້ອອກປາກເວົ້າຂຶ້ນວ່າ, ທ້າວເອີຍ, ໃຫ້ເຈົ້າລົງໄປຕັກນ້ຳຢູ່ກ້ອງບ້ານມາໃຫ້ຂ້ອຍກິນແດ່ໄປ, ເພາະພວກເຮົາເດີນທາງມາໄກ, ຂ້ອຍຮູ້ສຶກຫິວນ້ຳຫຼາຍ. ພໍແຕ່ໄດ້ຍິນຊາຍຮັບໃຊ້ກໍຟ້າວໄປຊອກຢືມບັ້ງນ້ຳນຳຊາວບ້ານ, ແລ້ວກໍລົງໄປຕັກນ້ຳຢູ່ກ້ອງບ້ານທັນທີ. ແຕ່ພໍທ້າວໄປຮອດບໍລິເວນກ້ອງບ້ານ ອັນເປັນທົ່ງນາແຄມນ້ຳ, ກໍເຫັນງົວເຖິກສອງໂຕກຳລັງຊົນກັນຢູ່. ທ້າວກໍເລີຍຢືນເບິ່ງ, ເພາະເຫັນມັນຊົນກັນຢ່າງດຸເດືອດທີ່ສຸດ. ທ້າວຢືນເບິ່ງຢູ່ຄາວໜຶ່ງກໍຮູ້ສຶກຖືກໃຈງົວເຖິກແດງໂຕທີ່ມັນຫາກໍທ້ວນບ່າວ. ມັນຕັ້ງແມ່ນຊົນເກັ່ງ ແລະ ອົດທົນອີ່ຫຼີ. ມັນທັງຊົນທັງບຸກເຂົ້າໄປ ເຮັດໃຫ້ຝ່າຍກົງກັນຂ້າມຢ້ານ. ແຕ່ເພື່ອຄວາມເປັນເຈົ້າຖິ່ນ, ຝ່າຍກົງກັນຂ້າມກໍບໍ່ຍອມຖອຍຄືກັນ, ຈຶ່ງເຮັດໃຫ້ການຕໍ່ສູ້ດຸເດືອດຂຶ້ນເລື້ອຍໆ. ຊາຍຮັບໃຊ້ກໍເລີຍເມົາເບິ່ງຈົນຄ້ອຍຄ່ຳ, ແຕ່ພວກມັນກໍຍັງບໍ່ເຊົາຊົນກັນຈັກເທື່ອ. ທີ່ສຸດແລ້ວທ້າວກໍເລີຍຫຍັບເຂົ້າໄປເອົາບັ້ງນ້ຳຟາດໃສ່ກົ້ນງົວໂຕເຖິກແດງເພື່ອໃຫ້ມັນເຊົາ. ເມື່ອງົວເຖິກແດງຖືກເຈັບແຮງ, ມັນກໍແລ່ນປົບໜີເຂົ້າປ່າຜ່າຄວາມມືດໄປ. ແລ້ວທ້າວຈຶ່ງຍ່າງລົງໄປແຄມນ້ຳ ແລະ ເອົາບັ້ງຈຸ່ມລົງໄປເພື່ອຕັກນ້ຳ. ພໍແຕ່ຕັກຂຶ້ນມາ, ປາກົດວ່າຕັກນ້ຳບໍ່ເຕັມຈັກເທື່ອ. ຟ້າກໍມືດຫຼາຍແລ້ວ, ທ້າວກໍເລີຍຢາກຮ້າຍ ຈຶ່ງຈັບບັ້ງນ້ຳຂຶ້ນມາເບິ່ງ. ປາກົດວ່າກະບັງນ້ຳນັ້ນໄດ້ແຕກແລ້ວ ແລະ ມີຂົນງົວໜີບຄາຢູ່ບ່ອນແຕກນັ້ນ. ແລ້ວທ້າວກໍຟ້າວດຶງຂົນງົວອອກ ແລະ ກໍຕັກນ້ຳເຕັມວັ້ງກັບຄືນເມືອຫາເຈົ້ານາຍຂອງຕົນ. ເມື່ອທ້າວໄດ້ຕັກນ້ຳແລ້ວກໍຮູ້ວ່າມັນມືດຫຼາຍແລ້ວ, ຫຼຽວໄປທາງໃດກໍເຫັນແຕ່ເງົາພໍສະຫຼົວ. ທ້າວຈຶ່ງຟ້າວຍ່າງກັບຄືນໂດຍໄວ. ພໍແຕ່ມາຮອດ, ພໍ່ຄ້າທີ່ນັ່ງຖ້າຢູ່ດົນນັ້ນ ກໍຫຼຽວເຫັນທ້າວມາພ້ອມກັບບັ້ງນ້ຳ, ແລ້ວລາວກໍໃຈຮ້າຍຂຶ້ນວ່າ, ໂອ້ ມືດປານນີ້ມຶງຈຶ່ງມາຫວາ? ມຶງໄປຕາຍຢູ່ໃສຫື ຈົນໝົດແຮງ? ແລ້ວພໍ່ຄ້າກໍເອົາໄມ້ໄລ່ຕີຄົນຮັບໃຊ້ເພາະຄວາມຢາກຮ້າຍ. ເມື່ອຖືກໄລ່ຕີ, ທ້າວກໍຢ້ານ ແລ້ວກໍແລ່ນໜີລົງໄປທ່ານ້ຳ. ເມື່ອລົງໄປຮອດແຄມນ້ຳກໍບໍ່ຮູ້ວ່າຈະແລ່ນໄປທາງໃດດີ. ທ້າວຈຶ່ງຕັດສິນໃຈໂດດລົງໄປຍັງແມ່ນ້ຳ. ສ່ວນພໍ່ຄ້າເຫັນແນວນັ້ນກໍຄິດວ່າທ້າວໄດ້ແລ່ນໜີຕົກນ້ຳຕາຍໄປແລ້ວ. ເມື່ອທ້າວກຳພ້າໄດ້ໂດດລົງໄປໃນນ້ຳທ່າມກາງຄວາມມືດມິດແລ້ວ, ບໍ່ພໍເທົ່າໃດ ສາຍນ້ຳກໍຍະອອກຕ້ອນຮັບທ້າວ. ເມື່ອເຫັນເປັນແນວນັ້ນ, ທ້າວກໍໄດ້ຍ່າງເລາະໄປຕາມພື້ນນ້ຳ. ທ້າວຍ່າງເລາະໄປທາງໜ້າເລື້ອຍໆ ຈົນຮອດບ່ອນສອງແມ່ນ້ຳໃຫຍ່ໄຫຼມາຈອດກັນ. ນະທີ່ແຫ່ງນັ້ນກໍຄືເຮືອນຂອງສອງຜົວເມຍເງືອກຄູ່ໜຶ່ງ. ພໍແຕ່ຫຼຽວເຫັນຄົນມາ, ເງືອກຜູ້ເປັນຜົວກໍໄດ້ເວົ້າຂຶ້ນວ່າ, ໂອ້ ມື້ນີ້ຈັ່ງແມ່ນໂຊກດີ, ຢູ່ລ້າໆກໍມີຊີ້ນຕ່ອນໜາ, ປາຕ່ອນໃຫຍ່ມາຫາ, ພວກເຮົາຈະອີ່ມທ້ອງແລ້ວ. ເມື່ອໄດ້ຍິນຜົວກ່າວຄືແນວນັ້ນ, ຜູ້ເປັນເມຍພັດຄຶດໄດ້ແລ້ວກໍເວົ້າກັບຜົວວ່າ, ໂອ້ ບໍ່ ບໍ່ ອ້າຍ, ອ້າຍບໍ່ຟ້າວກິນມັນເທື່ອ. ລູກພວກເຮົາກຳລັງນອນເຈັບຢູ່, ລອງຖາມມັນກ່ອນວ່າມັນຮູ້ປົວລູກເຮົາບໍ່? ເມື່ອໄດ້ຍິນເມຍເວົ້າຄືແນວນັ້ນ, ຜູ້ເປັນຜົວກໍຖາມທ້າວຂຶ້ນທັນທີວ່າ, ບ່າວເອີຍບ່າວ, ລູກຊາຍຂອງພວກຂ້ອຍເຈັບຢູ່, ເຈົ້າຮູ້ປົວໄດ້ບໍ່? ທ້າວກຳພ້າທີ່ເປັນຄົນຮັບໃຊ້ໃຫ້ແກ່ພໍ່ຄ້າ, ເຄີຍລ້ຽງດູຮັກສາຄອບຄົວຂອງລາວ, ກໍພໍຮູ້ເລື່ອງຢູກເລື່ອງຢາ ແລະ ອາການເຈັບຕ່າງໆ. ທ້າວຈຶ່ງໄດ້ຕອບກັບໄປວ່າ, ໂອ້ ໃຫ້ຂ້ອຍເບິ່ງກ່ອນ, ໃຫ້ຂ້ອຍເບິ່ງຄົນເຈັບສາກ່ອນ ຈຶ່ງຮູ້ວິທີປົວ. ເມື່ອໄດ້ຍິນທ້າວຕອບຄືແນວນັ້ນ, ສອງຜົວເມຍເງືອກຄູ່ນັ້ນຈຶ່ງໄດ້ພາທ້າວໄປເບິ່ງລູກຊາຍຂອງຕົນ. ພໍແຕ່ໄປຮອດ, ທ້າວກໍສັງເກດເບິ່ງອາການ. ລູກຊາຍຂອງພະຍາເງືອກກໍໄດ້ບອກວ່າ ຕົນເອງເຈັບຢູ່ບໍລິເວນກົ້ນ, ບໍ່ຮູ້ວ່າເປັນເພາະຫຍັງ. ເມື່ອທ້າວໄດ້ຍິນກໍຄ່ອຍໆກວດເບິ່ງ, ຈຶ່ງເຫັນສ້ຽນໄມ້ໄຜ່ແທງເຂົ້າໄປໃນກົ້ນຂອງລາວ. ຈາກນັ້ນທ້າວກໍເອົາໜາມແຫຼມໆມາບົ່ງເອົາສ້ຽນອອກຈາກກົ້ນຂອງທ້າວເງືອກນ້ອຍຂີ້ດື້ ທີ່ປອມຕົວເປັນງົວເຖິກແດງໄປຊົນກັບງົວຊາວບ້ານ, ແລ້ວກໍແມ່ນທ້າວເອງທີ່ເອົາບັ້ງໄມ້ໄຜ່ຟາດໃສ່ກົ້ນຂອງມັນໃນຕອນຄ້າຍແລງມື້ນັ້ນເອງ. ເມື່ອສ້ຽນໄມ້ຖືກບົ່ງອອກແລ້ວ, ທ້າວເງືອກນ້ອຍກໍເຊົາເຈັບປວດ. ຜູ້ເປັນພໍ່ ແລະ ແມ່ກໍສຸດທີ່ດີໃຈ, ພ້ອມທັງໄດ້ເວົ້າຕໍ່ທ້າວວ່າ, ເຈົ້າໄດ້ປົວລູກຊາຍຂອງພວກຂ້ອຍດີແລ້ວ. ເຈົ້າຕ້ອງການສິ່ງໃດ, ພວກຂ້ອຍຢາກຕອບແທນ. ເມື່ອທ້າວໄດ້ຍິນ, ທ້າວກໍຕອບກັບໄປວ່າ, ຂ້ອຍບໍ່ຢາກໄດ້ເງິນຄຳກຳແກ້ວຫຍັງ, ແຕ່ຂ້ອຍຢາກໄດ້ບ້ານເມືອງ ແລະ ເປັນຜູ້ປົກຄອງ. ແລ້ວຜົວເມຍເງືອກກໍຕອບທ້າວວ່າ, ແລ້ວເຈົ້າຢາກໄດ້ເມືອງໃດ, ພວກຂ້ອຍຈະຍົກໃຫ້. ແລະ ທ້າວກໍຕອບທັນທີວ່າ, ເມືອງໃດກໍໄດ້. ຖ້າເປັນແນວນັ້ນ, ພວກຂ້ອຍຈະໃຫ້ລູກຊາຍພາເຈົ້າໄປເລາະຫຼິ້ນເບິ່ງ ຈົນສົມໃຈແລ້ວຈຶ່ງກັບມາ. ພວກຂ້ອຍຈະແບ່ງເມືອງນັ້ນໃຫ້ປົກຄອງເອງ. ແລ້ວລູກຊາຍເງືອກກໍໄດ້ພາທ້າວກຳພ້າເລາະໄປຕາມແມ່ນ້ຳແຕ່ເໜືອຮອດໃຕ້ ເພື່ອເບິ່ງບ້ານເມືອງຕ່າງໆ. ເມື່ອກັບມາແລ້ວ, ທ້າວກໍຍັງບໍ່ຮູ້ວ່າຈະເລືອກເອົາເມືອງໃດ, ເພາະແຕ່ລະເມືອງກໍເຫັນແຕ່ປະຊາຊົນຕ່າງກໍທຳມາຫາກິນດັ່ງດຽວກັນ. ເມື່ອເປັນແນວນັ້ນ, ພະຍາເງືອກຈຶ່ງໄດ້ເວົ້າຕໍ່ທ້າວວ່າ, ຊັ້ນ ພວກຂ້ອຍຈະມອບເມືອງໃຫຍ່ທີ່ສຸດຢູ່ແຄມນ້ຳແຫ່ງນີ້ໃຫ້ກັບເຈົ້າເປັນຜູ້ປົກຄອງ, ເພາະເມືອງນີ້ມີພະຍາອົງໜຶ່ງ ເຊິ່ງຮ້າຍກາດທີ່ສຸດ, ມັກບັງຄັບຂົ່ມເຫງປະຊາຊົນລາຊະດອນ, ຊາວເມືອງໃຜໆກໍກຽດຊັງພະຍາອົງນີ້. ແຕ່ວ່າເຈົ້າຕ້ອງໄປເຮັດໃຫ້ພະຍາອົງນີ້ລົງມາຍັງແມ່ນ້ຳ, ຈາກນັ້ນ ເຈົ້າກໍຈະໄດ້ປົກຄອງເມືອງດັ່ງກ່າວເອງ. ແລ້ວຜົວເມຍເງືອກກໍໄດ້ເອົາໝາກໄມ້ຊະນິດໜຶ່ງໃຫ້ກັບທ້າວ, ພ້ອມທັງກ່າວວ່າ, ເຈົ້າຈົ່ງເອົາໝາກໄມ້ນີ້ໄປໃຫ້ພະຍາກິນ, ແລ້ວລາວກໍຈະອອກຮ້ອນອອກຫົນ, ແລ້ວກໍຈະລົງມາອາບນ້ຳເອງ. ເມື່ອໄດ້ຍິນແນວນັ້ນ, ທ້າວກຳພ້າກໍໄດ້ອອກເດີນທາງພ້ອມໝາກໄມ້ ມຸ່ງໜ້າສູ່ພະລາຊະວັງ. ເມື່ອໄປຮອດ, ທ້າວກໍຂໍເຂົ້າພົບພະຍາເມືອງ, ໂດຍໄດ້ບອກເສນາອາມາດວ່າ ຕົນເອງມີໝາກໄມ້ວິເສດຈະນຳມາຖວາຍແກ່ພະຍາເມືອງ. ເມື່ອໄດ້ເຂົ້າພົບພະຍາຜູ້ເປັນເຈົ້າເມືອງແລ້ວ, ກໍໄດ້ນຳເອົາໝາກໄມ້ຍົກຖວາຍ, ທັງໄດ້ກ່າວຂຶ້ນວ່າ, ຂ້າແຕ່ພະອົງ, ຂ້ານ້ອຍໄດ້ເອົາໝາກໄມ້ວິເສດນີ້ມາຖວາຍ. ມັນເປັນໝາກໄມ້ທີ່ຫາຍາກທີ່ສຸດໃນແຜ່ນດິນ. ມີແຕ່ຜູ້ມີບາລະມີເທົ່ານັ້ນຈຶ່ງຈະໄດ້ກິນມັນ. ເມື່ອໄດ້ກິນໄປແລ້ວ, ກໍຈະມີກຳລັງວັງຊາອັນແຮງກ້າ, ພ້ອມກັບກາຍເປັນຄົນໜຸ່ມຄົນແໜ້ນ. ຂ້ານ້ອຍຈຶ່ງໄດ້ນຳມາຖວາຍແກ່ພະອົງ, ເພື່ອຈະໄດ້ປົກຄອງບ້ານເມືອງຊົ່ວກາລະນານ. ເມື່ອໄດ້ຍິນທ້າວກ່າວເຖິງໝາກໄມ້ວິເສດ, ພະຍາເມືອງກໍຕື່ນເຕັ້ນໃຈຫຼາຍ, ຈຶ່ງຟ້າວຈັບມັນຂຶ້ນມາກິນ. ເມື່ອກິນລົງໄປແລ້ວກໍຮູ້ສຶກເມື່ອຍ, ອອກຮ້ອນຮົນຕົນໂຕ, ກະວົນກະວາຍຢ່າງບອກບໍ່ຖືກ. ແລ້ວພະຍາກໍຖາມທ້າວກຳພ້າຂຶ້ນວ່າ, ໂອ້ຍ, ເປັນຫຍັງກູຄືມາຮ້ອນຮົນຮ່າງຄີງແທ້? ແລ້ວທ້າວກໍຕອບກັບໄປທັນທີວ່າ, ເມື່ອທ່ານຮູ້ສຶກຮ້ອນຮົນນັ້ນ, ເປັນເພາະລິດອັນວິເສດຂອງໝາກໄມ້. ທ່ານຈະຕ້ອງລົງໄປອາບນ້ຳທີ່ແມ່ນ້ຳ, ແລ້ວທຸກຢ່າງກໍຈະເປັນດັ່ງທີ່ປາດຖະໜາ. ແລະແລ້ວພະຍາກໍໄດ້ສັ່ງໃຫ້ເສນາອາມາດແຫ່ແຫນຕົນເອງລົງໄປອາບນ້ຳ. ພໍເມື່ອໄປຮອດ, ພະຍາກໍຟ້າວລົງໄປຍັງແມ່ນ້ຳນັ້ນທັນທີ. ພໍແຕ່ພະຍາມຸດຫົວລົງໄປບໍ່ພໍຄາວ, ຜົວເມຍພະຍາເງືອກກໍໄດ້ກິນພະຍາອົງນັ້ນ, ແລ້ວກໍສັບປ່ຽນໃຫ້ທ້າວກຳພ້າຂຶ້ນມາແທນ. ພໍແຕ່ທ້າວຂຶ້ນມາຮອດແຄມນ້ຳ, ບັນດາເສນາອາມາດກໍພາກັນຕົກໃຈ ແລະ ຮ້ອງຂຶ້ນວ່າ, ໂທ້, ໝາກໄມ້ວິເສດນີ້ດີອີ່ຫຼີ. ພະອົງລົງໄປອາບນ້ຳບໍ່ພໍເທົ່າໃດ, ກໍກັບຄືນມາເປັນໜຸ່ມເປັນແໜ້ນແຂງແຮງກວ່າເກົ່າແທ້ໆ. ແລ້ວພວກເສນາກໍພາກັນແຫ່ເອົາຊາຍໜຸ່ມກັບຄືນເມືອເປັນພະຍາປົກຄອງເມືອງ. ເມື່ອມາຮອດກໍປາກົດວ່າພະຍາໜຸ່ມບໍ່ມີຄວາມຮູ້ວິຊາອາຄົມຫຍັງ. ພວກເສນາອາມາດຈຶ່ງໄດ້ປຶກສາກັນວ່າ ອາດເປັນເພາະພະຍາເມືອງເກົ່າໄດ້ມີການແປງກາຍເປັນຄົນໃໝ່ແລ້ວ, ເຮັດໃຫ້ຄວາມຈື່ຈຳເສື່ອມໄປໝົດ, ຈຳເປັນຕ້ອງໄດ້ຮຽນຄືນໃໝ່. ດັ່ງນັ້ນພວກເຂົາຈຶ່ງໄດ້ແຕ່ງບັນດາຄູບາອາຈານມາສອນວິຊາຄວາມຮູ້ ແລະ ປະເພນີວັງຫຼວງໃຫ້ກັບທ້າວກຳພ້າ. ນັບຕັ້ງແຕ່ນັ້ນມາ, ທ້າວກຳພ້າກໍກາຍເປັນພະຍາປົກຄອງເມືອງ. ປະຊາລາຊະດອນຕ່າງກໍເຄົາລົບ ແລະ ໃຫ້ຄວາມເຫຼື້ອມໃສໃນການປົກຄອງເມືອງດ້ວຍຄວາມຍຸຕິທຳ ແລະ ການນຳຄວາມຜາສຸກມາສູ່ບ້ານສູ່ເມືອງ. ບໍ່ດົນຊື່ສຽງຮຽງນາມຂອງທ້າວກໍດັງກ້ອງໄປຫຼາຍບ້ານຜ່ານຫຼາຍເມືອງ. ເມື່ອເປັນເຊັ່ນນັ້ນ, ຜູ້ເປັນພໍ່ຄ້ານາຍເກົ່າຂອງທ້າວກໍໄດ້ມາຖວາຍເຄື່ອງຂອງເພື່ອຫວັງເພິ່ງບຸນບາລະມີ ເໝືອນກັບພໍ່ຄ້າຄົນອື່ນໆ. ພໍແຕ່ເຂົ້າໄປຮອດ, ພໍ່ຄ້າກໍໄດ້ຫຼຽວເຫັນພະຍາເມືອງ ແລ້ວກໍຕື່ນຕົກໃຈຫຼາຍ, ທັງໄດ້ເວົ້າຂຶ້ນວ່າ, ໂອ້ຍ, ເຈົ້າບໍ່ແມ່ນພະຍາເຈົ້າເມືອງດອກ, ຈະແມ່ນທ້າວກຳພ້າ ທີ່ເຄີຍເປັນຄົນຮັບໃຊ້ຂ້ອຍ, ຂ້ອຍຍັງຈື່ຢູ່. ແລ້ວພໍ່ຄ້າກໍກັບຄືນເມືອເອົາປືນ ເພື່ອຫວັງວ່າຈະມາໄລ່ຍິງທ້າວກຳພ້າ, ຫາວ່າທ້າວເປັນຄົນຂີ້ຕົວະຫຼອກລວງຊາວບ້ານຊາວເມືອງ. ພະຍາເມືອງຄົນໃໝ່ບໍ່ຄືທ້າວກຳພ້າຄົນເກົ່າອີກແລ້ວ. ໃນເວລາທີ່ທ້າວໄປຢູ່ນຳເງືອກ, ລູກຊາຍພະຍາເງືອກກໍໄດ້ສອນວິຊາອາຄົມໃຫ້. ເມື່ອໃດທີ່ພໍ່ຄ້າ ຫຼື ຄົນທົ່ວໄປມາປອງຮ້າຍ, ເວລານັ້ນກໍຈະມີນ້ຳນອງເກີດຂຶ້ນໄຫຼຖ້ວມໄປໝົດ. ດັ່ງນັ້ນພໍ່ຄ້ານາຍເກົ່າຈຶ່ງບໍ່ສາມາດທຳຮ້າຍທ້າວກຳພ້າໄດ້ເລີຍ. ທ້າວກຳພ້າໄດ້ປົກຄອງບ້ານເມືອງເປັນເວລາດົນນານ, ຈົນເຖິງເວລາເຖົ້າແກ່. ກ່ອນພະຍາເມືອງອົງນີ້ຈະເສຍຊີວິດໄປ, ພະອົງໄດ້ເອີ້ນເອົາລູກຫຼານມາເພື່ອສັ່ງຄວາມໄວ້ວ່າ, ຖ້າພໍ່ໄດ້ລ່ວງລັບໄປແລ້ວ, ກໍຈະບໍ່ມີຜູ້ໃດສາມາດລົງໄປຕິດຕໍ່ຄ ວາມສຳພັນລະຫວ່າງຄົນກັບເງືອກໄດ້ອີກ. ດັ່ງນັ້ນ ໃນແຕ່ລະປີ ໃຫ້ພວກລູກສູ່ເຈົ້າພາກັນເຮັດບຸນເຮັດທານ ໃຫ້ພະຍາເງືອກທີ່ຢູ່ໃນແມ່ນ້ຳໄດ້ຢູ່ໄດ້ກິນນຳ ເພື່ອບໍ່ໃຫ້ເກີດມີນ້ຳຖ້ວມນອງ ແລະ ໃຫ້ບ້ານເມືອງມີຄວາມສະຫງົບສຸກ. ນັບຕັ້ງແຕ່ນັ້ນມາ ບັນດາລູກຫຼານ ແລະ ຊາວເມືອງ ຈຶ່ງໄດ້ພາກັນເຮັດບຸນສິນກິນທານ ໃຫ້ແກ່ພະຍາເງືອກ ຜູ້ທີ່ປົກປັກຮັກສາແມ່ນ້ຳຕະຫຼອດມາ ແລະ ຜູ້ຄົນກໍບໍ່ສາມາດລົງໄປຕິດຕໍ່ພົວພັນກັບພວກເງືອກໄດ້ອີກ ຈົນຮອດເທົ່າທຸກວັນນີ້. ນາຍພານກັບເສືອໂຄ່ງ. ໃນໝູ່ບ້ານແຫ່ງໜຶ່ງ ຢູ່ເຂດຫ່າງໄກສອກຫຼີກ, ການດຳລົງຊີວິດຂອງຊາວບ້ານ ແມ່ນການເຮັດໄຮ່ປູກເຂົ້າ, ປູກສາລີ, ປູກເຜືອກ, ປູກມັນ, ປູກພືດພັນຕ່າງໆ ແລະ ລ້ຽງສັດຕ່າງໆ ເຊັ່ນ ລ້ຽງໝູ, ລ້ຽງເປັດ, ລ້ຽງໄກ່, ລ້ຽງງົວ, ລ້ຽງຄວາຍ ເພື່ອເປັນອາຫານ. ໃນໝູ່ບ້ານແຫ່ງນັ້ນຍັງມີຊາຍຄົນໜຶ່ງ ຊື່ວ່າທ້າວຈັນດີ. ລາວເປັນຄົນທີ່ຊຳນິຊຳນານໃນການລ່າເນື້ອ, ບໍ່ວ່າຈະເປັນສັດນ້ອຍສັດໃຫຍ່, ເມື່ອພໍ້ພານ ແມ່ນຍິງເອົາໝົດທຸກຢ່າງໂດຍບໍ່ມີຄຳວ່າປານີ. ຍ້ອນແນວນັ້ນ ຊາວບ້ານຈຶ່ງຕັ້ງສາຍານາມໃຫ້ລາວວ່າ ນາຍພານຈັນດີ. ມາມື້ໜຶ່ງ ນາຍພານຈັນດີໄດ້ຍິນຂ່າວຈາກຊາວບ້ານວ່າມີໝູປ່າຝູງໜຶ່ງເຂົ້າມາກິນເຂົ້າໄຮ່. ລາວຈຶ່ງໄດ້ຄອບເມຍ ແລະ ລູກຊາຍວ່າ ແມ່ບັກນ້ອຍເອີຍ, ມື້ນີ້ພໍ່ຈະໄປພົກຍິງໝູປ່າຢູ່ແຖວເທິງໄຮ່ພຸ້ນກ່ອນເນີ. ເບິ່ງບັກນ້ອຍດີໆເນີ. ເວົ້າແລ້ວນາຍພານຈັນດີກໍແບກປືນມຸ່ງໜ້າໄປຍັງໄຮ່. ແຕ່ພໍມາຮອດກາງປ່າຫົວໄຮ່, ນາຍພານຈັນດີກໍໄດ້ຍິນສຽງຮ້ອງ ແລະ ສຽງດັງກອກໆແກກໆ ສວດໆສຽດໆ. ລາວຄ່ອຍໆຍ່າງເຂົ້າໄປຈອບເບິ່ງ, ຈຶ່ງຮູ້ວ່າແມ່ນແມ່ເສືອໂຄ່ງກຳລັງຫຍອກຫຼິ້ນກັບລູກຂອງມັນຢ່າງມີຄວາມສຸກຢູ່. ເມື່ອນາຍພານຈັນດີເຫັນເສືອນ້ອຍເປັນຕາໜ້າຮັກຄືແນວນັ້ນ, ກໍຄິດຢາກເອົາໄປລ້ຽງ. ແຕ່ວ່າກ່ອນຈະເອົາລູກຂອງມັນໄປລ້ຽງ, ກໍຕ້ອງໄດ້ຂ້າແມ່ຂອງມັນສາກ່ອນ. ດັ່ງນັ້ນ, ນາຍພານຈັນດີຈຶ່ງໄດ້ລັ່ນໄກປືນສັງຫານແມ່ເຂົາທັນທີ. ເມື່ອເຫັນແມ່ເສືອນອນລົງຟູມເຕັມເລືອດ, ນາຍພານຈັນດີຮີບແລ່ນໄປອຸ້ມເອົາເສືອນ້ອຍທັນທີ. ສ່ວນແມ່ເສືອຖືວ່າຍັງໂຊກດີທີ່ນາຍພານຍິງບໍ່ຖືກຈຸດສຳຄັນ, ແຕ່ມັນກໍເຈັບສາຫັດຄືກັນ. ມື້ຕໍ່ມາ, ມີພະພິກຂຸສົງອົງໜຶ່ງເດີນທາງກັບມາຈາກການນັ່ງສະມາທິຢູ່ກາງປ່າ ເພື່ອກັບໄປຍັງກຸຕິເດີມຂອງເພິ່ນ. ໃນຂະນະນັ້ນ, ເພິ່ນກໍພົບເຫັນແມ່ເສືອນອນຟູມເລືອດຢູ່, ຊຶ່ງໃກ້ຈະຕາຍແລ້ວ ເພາະທົນພິດບາດແຜຂອງລູກປືນບໍ່ໄດ້. ດ້ວຍຄວາມເມດຕາສົງສານ, ພະພິກຂຸສົງອົງນັ້ນຈຶ່ງໄດ້ຊອກຫາເອົາຢາພື້ນເມືອງທີ່ມີຢູ່ໃນປ່າແຖວນັ້ນມາຮັກສາປິ່ນປົວແມ່ເສືອ ແລະ ເຮັດໃຫ້ແມ່ເສືອຄ່ອຍໆດີຂຶ້ນ. ເມື່ອແມ່ເສືອດີຂຶ້ນ ແລະ ແຂງແຮງດີແລ້ວ, ແມ່ເສືອກໍຂໍອຳລາພະພິກຂຸສົງເພື່ອໄປຊອກຫາລູກຂອງຕົນເອງ. ແມ່ເສືອໄດ້ດົມກິ່ນຕາມຮອຍຂອງນາຍພານຈັນດີໄປເລື້ອຍໆ. ໃນທີ່ສຸດ, ແມ່ເສືອກໍໄປຮອດເຮືອນຂອງນາຍພານຈັນດີ. ແມ່ເສືອຄ່ອຍໆຍ່າງເຂົ້າໄປ ແລະ ຈອບເບິ່ງ ກໍເຫັນລູກຂອງມັນກຳລັງຫຼິ້ນຢູ່ກັບເດັກນ້ອຍຜູ້ຊາຍທີ່ໜ້າຮັກຄົນໜຶ່ງ ແລະ ຮູ້ວ່າລູກຂອງມັນປອດໄພດີ. ໃນຂະນະນັ້ນ, ນາຍພານຈັນດີໄດ້ກຳລັງນອນພັກຜ່ອນຢູ່ເທິງເຮືອນ. ແມ່ເສືອຄິດຈະແກ້ແຄ້ນນາຍພານຈັນດີໃຫ້ສົມໃຈ. ມັນຕັ້ງທ່າກຳລັງຈະໂດດຄຸບຂ້າລູກຊາຍຂອງນາຍພານຈັນດີ. ພ ພໍດີພະພິກຂຸສົງມາຫ້າມໄວ້ທັນ ແລະເວົ້າຂຶ້ນວ່າ ຢຸດ ຢຸດ ຢ່າຂ້າເຂົາແມ່ເສືອເອີຍ ເພາະເດັກນ້ອຍຄົນນີ້ຍັງດຽງສາ ບໍ່ຮູ້ຫຍັງຄືກັນກັບລູກຂອງເຈົ້າຫັ້ນແລ. ຫາກເຈົ້າຂ້າເຂົາ, ພໍ່ແມ່ຂອງເຂົາກໍຈະເສຍໃຈ ແລະຈະຕາມຂ້າເຈົ້າກັບລູກຂອງເຈົ້າອີກຕໍ່ໄປ. ເມື່ອນາຍພານຈັນດີໄດ້ຍິນສຽງແນວນັ້ນ ກໍຕື່ນຕົກໃຈໝົດແຮງ, ຟ້າວແລ່ນໄປຈັບເອົາປືນ ແລະແລ່ນອອກມາ. ແຕ່ພໍດີພະພິກຂຸສົງ ແລະລູກຊາຍຂອງຕົນເອງໄດ້ຢືນຂວາງທາງຢູ່, ນາຍພານຈັນດີເລີຍບໍ່ກ້າຍິງ. ພະພິກຂຸສົງໄດ້ເທດທຳມະສະໜາ ຂໍຄວາມເມດຕາອ້ອນວອນນຳແມ່ເສືອ, ຈົນເຮັດໃຫ້ແມ່ເສືອໃຈອ່ອນ, ຈຶ່ງໄດ້ປ່ອຍລູກຊາຍຂອງນາຍພານຈັນດີໄປ. ສ່ວນນາຍພານຈັນດີເອງກໍຮູ້ສຶກຜິດວ່າ ບາບກຳມັນມີແທ້, ການພັດພາກແມ່ຈາກລູກ, ການທຳລາຍຊີວິດຂອງຜູ້ອື່ນ, ແມ່ນຜົນກຳນັ້ນຈະຕາມມາໃນບໍ່ໄວກໍຊ້າ. ແລະການອາຄາດບາດໝາງກັນຢ່າງບໍ່ມີວັນສິ້ນສຸດ ຈະເປັນບໍ່ແຫ່ງຄວາມທຸກທີ່ສຸດ. ເມື່ອທັງສອງຝ່າຍໄດ້ຮັບທຳມະເທດສະໜາຂອງພະພິກຂຸສົງແລ້ວ ກໍເຂົ້າໃຈ ແລະບໍ່ມີແນວຄວາມຄິດປໍລະປັກກັນອີກເລີຍ. ແມ່ເສືອກໍພາລູກຂອງມັນກັບຄືນເຂົ້າສູ່ປ່າດັ່ງເດີມ. ສ່ວນນາຍພານຈັນດີ ກໍກັບມາເຮັດໄຮ່ໄຖນາຄືກັນກັບຄອບຄົວອື່ນໆ ແລະກໍເຊົາລ່າສັດຕັ້ງແຕ່ມື້ນັ້ນເປັນຕົ້ນມາ. ນາງໝາກພ້າວ. ແຕ່ກີ້ແຕ່ກ່ອນຍັງມີເຖົ້ານ້ອຍອາໄສຢູ່ໃນຕູບຫຼັງໜຶ່ງຢູ່ທ້າຍໝູ່ບ້ານ. ເຖົ້າໄດ້ອາໄສຢູ່ຕາມລຳພັງຄົນດຽວ. ມີຄືນໜຶ່ງເກີດຟ້າຝົນລົມແຮງ ເຮັດໃຫ້ຕົ້ນໄມ້ໃບຫຍ້າໂຄ່ນລົ້ມຢ່າງຫຼວງຫຼາຍ. ນ້ຳໄດ້ໄຫຼຖ້ວມບ້ານຖ້ວມເມືອງເຕັມໄປໝົດ. ກະແສນ້ຳໄດ້ພັດເອົາຕູບນ້ອຍໆຂອງເຖົ້າໄຫຼໄປ. ເຖົ້າໄດ້ແຕ່ຮ້ອງໄຫ້ຮ່ຳໄຫ້ນຳຕູບນ້ອຍທີ່ເຄີຍອາໄສຢູ່ມາແຕ່ນ້ອຍຈົນໃຫຍ່. ແຕ່ເຖິງວ່າລາວຈະຮ້ອງໄຫ້ແນວໃດ ມັນກໍບໍ່ກັບຄືນມາແລ້ວ. ເຖົ້ານ້ອຍເປັນຄົນເປ້ຍລ່ອຍມາແຕ່ນ້ອຍໆ. ລາວຍ່າງຈັງຈະຈັງຈະ, ຍ່າງບໍ່ໄວເໝືອນກັບຄົນທົ່ວໆໄປ, ຈຶ່ງໄດ້ຖືກນ້ຳພັດໄປຄ້າງຢູ່ໂພນນ້ອຍໆ ທີ່ມີຕົ້ນໄມ້ຕົ້ນດຽວ. ເຖົ້າໄດ້ຈ່ອງຕົ້ນໄມ້ໄວ້ເພື່ອສູ້ກັບກະແສນ້ຳທີ່ກຳລັງທັ່ງເທມາດ້ວຍຄວາມແຮງ. ທັງໃຈກໍໄດ້ແຕ່ຈົ່ມຫາພໍ່ແມ່ໃຫ້ມາຊ່ວຍຊູຊ້ອນ, ເພາະເຖົ້າເຕັມໄປດ້ວຍຄວາມເໜັດໜາວ ແລະຄວາມຢ້ານກົວ. ໃນຂະນະທີ່ເຖົ້າກຳລັງວິງວອນຢູ່ນັ້ນ, ກໍມີສຽງຮ້ອງກ້ອງມາໃສ່ວ່າ, ໂດດລົງມາ, ໂດດລົງມາໂລດ, ໂດດລົງມາໃສ່ຫຼັງຂ້ອຍພີ້, ຂ້ອຍຈະຊ່ວຍເຈົ້າເອງດອກ. ທ່າມກາງຄວາມມືດມິດທີ່ເຕັມໄປດ້ວຍຟ້າລົມຝົນແຮງ, ເຖົ້າກໍບໍ່ມີທາງເລືອກ, ຈຶ່ງຕັດສິນໃຈໂດດລົງມາຕາມສຽງບອກ. ແລ້ວເຖົ້າກໍໂດດລົງມາຖືກກົກເພົ້າທີ່ກຳລັງໄຫຼນ້ຳມາ. ໃນຂະນະທີ່ກຳລັງລ່ອງລອຍໄປຕາມກະແສນ້ຳນັ້ນ, ເຖົ້າມີຄວາມອິດເມື່ອຍຫຼາຍ ຈຶ່ງສະຫຼົບໄປຢ່າງບໍ່ຮູ້ເມື່ອຄີງ. ກົກເພົ້າໄດ້ພາລ່ອງລອຍໄປຕາມກະແສນ້ຳທີ່ເຍືອກເຢັນ ແລະງຽບສະຫງັດ. ໃນເວລາລ່ອງລອຍໄປນັ້ນ, ເຖົ້າກໍຝັນເຫັນໝູ່ລຸ້ນລາວຄາວດຽວກັນ ເວົ້າສີໜ້າເຍາະເຍີ້ຍ ແລະນິນທາ ເວລາທີ່ເຖົ້າຍ່າງຜ່ານພວກເຂົາໄປ. ຮ່າຮ່າ ບັກຂາເປ, ຍ່າງໂຊເຊ, ຢ່າມາຫຼິ້ນຢູ່ນີ້, ໜີໄປໃຫ້ໄກ, ໜີໄປ, ໜີໄປ. ເຖົ້າຈຶ່ງຮູ້ສຶກຕ່ຳຂ້ອຍນ້ອຍໃຈ ແລະເກີດຄວາມຢາກຮ້າຍ, ຈຶ່ງສວດຮູ້ເມື່ອຄີງຂຶ້ນມາ. ພໍຮູ້ເມື່ອຄີງແລ້ວກໍຮູ້ວ່າ ຕົນເອງໄດ້ມາຮອດດອນແຫ່ງໜຶ່ງທີ່ຂຽວສົດງົດງາມ. ເຖົ້າໄດ້ອາໄສຢູ່ດອນແຫ່ງນັ້ນຈົນນ້ຳບົກແຫ້ງ, ຈຶ່ງກັບເມືອບ້ານເກົ່າ. ກ່ອນທີ່ເຖົ້າຈະຈາກໄປ ກໍໄດ້ເອົາໝາກພ້າວແກ່ທີ່ຕິດມານຳຕົ້ນພ້າວນັ້ນໄປຊຳໄວ້ນຳບວກນ້ຳ, ແລ້ວກໍເອົາໝາກພ້າວຫຼອດແຫ້ງໜ່ວຍນ້ອຍໆໜ່ວຍໜຶ່ງກັບເມືອນຳ. ເມື່ອເຖົ້າກັບມາຮອດແລ້ວ ກໍໄດ້ກະກຽມເຮັດຕູບນ້ອຍພໍຊົນແດດຊົນຝົນ. ຈາກນັ້ນເຖົ້າກໍເອົາໝາກພ້າວໜ່ວຍນັ້ນມາເຮັດເປັນສໍ່ ແລ ແລ້ວທ້າວກໍຮຽນສີສໍທຸກໆມື້. ວັນເດືອນປີໄດ້ລ່ວງເລີຍໄປ, ໝາກພ້າວແກ່ທີ່ທ້າວໄດ້ຊຳໄວ້ໃນບວກນ້ຳນັ້ນກໍເຕີບໃຫຍ່ຂຶ້ນ ແລະ ໃຫຍ່ຂຶ້ນຈົນມີໝາກເຕັມໄປໝົດ. ໝາກພ້າວແກ່ທີ່ຫຼົ່ນລົງຖືກບ່ອນມີນ້ຳ, ມັນກໍເກີດເປັນຕົ້ນພ້າວໃໝ່ ແຜ່ພັນໄປຢ່າງຂຽວສົດງົດງາມເຕັມດອນ. ມີຄືນໜຶ່ງເປັນຄືນວັນເພັງໃນເດືອນ 12 ເດືອນແຈ້ງເຕັມດວງ, ທ້າວນ້ອຍກໍໄດ້ນັ່ງສີສໍຢູ່ຜູ້ດຽວແຄມຫ້ວຍນ້ຳ ທີ່ເປັນຟອງຍອກຍູ້ ຄື້ນນ້ອຍໃຫຍ່ ແຕກກະຈາຍເມື່ອກະທົບໃສ່ໂງ່ນຫີນ. ເມື່ອຟອງຕ້ອງໃສ່ແສງເດືອນກໍເກີດເປັນແສງຍິບຍັບ ຄ້າຍຄືດອກຝ້າຍກຳລັງເບັ່ງບານເດຍລະດາດສຸດສາຍຕາ. ສຽງສີສໍອັນອ່ອນຊ້ອຍກໍພັດແຜ່ວໄປຕາມສາຍລົມໜາວອັນເຍືອກເຢັນ ແລະ ສາຍນ້ຳອັນສວຍງາມໃຕ້ແສງເດືອນ. ພວກນາງໝາກພ້າວໄດ້ຍິນສຽງສໍອັນມ່ວນແມ່ງ ກໍພາກັນຟ້ອນອ້ອນແອ້ນ ຮ້ອງເພງນຳຢ່າງມີຄວາມສຸກ. ໃນທຸກໆຄືນກ່ອນຈະເຂົ້ານອນ, ທ້າວກໍຈະມານັ່ງສີສໍຢູ່ທີ່ນີ້ເປັນປະຈຳ, ເຮັດໃຫ້ພວກນາງມີຄວາມສຸກສຳລານໃຈເມື່ອໄດ້ຟັງສຽງສີສໍຂອງທ້າວ. ຂະນະນັ້ນໃນວັງຫຼວງໄດ້ມີລູກສາວຂອງພະຍາກຳລັງປ່ວຍໜັກ. ພະຍາຜູ້ເປັນພໍ່ກໍໄດ້ສັ່ງໃຫ້ເສນາອາມາດ ປະເກນເອົາໄພ່ພົນ ແລະ ລາດສະດອນໃຫ້ມາປິ່ນປົວນາງ, ແຕ່ກໍບໍ່ມີໃຜປິ່ນປົວນາງໄດ້. ມີມື້ໜຶ່ງ, ທ້າວກຳລັງເຄັ່ງສາຍສໍຢູ່ຮົ່ມໄມ້, ກໍໄດ້ຍິນສຽງຄ້ອງສຽງກອງດັງຟົດສະໜັ່ນ, ພ້ອມທັງໄດ້ຍິນສຽງເອີ້ນອອກມາວ່າ, ທ້າວນ້ອຍ, ທ້າວນ້ອຍຢູ່ບໍ່? ທ້າວນ້ອຍຢູ່ບໍ່? ທ້າວເຫັນຄົນແຫ່ແຫນມາຈຳນວນຫຼາຍ ກໍຄິດຢ້ານເຂົາຈະມາຈັບ, ຈຶ່ງລີ້ຊ້ອນຢູ່ປ່າຫຍ້າຢ່າງບໍ່ເໜັງຕີງ. ສຽງຄ້ອງສຽງກອງ ແລະ ສຽງຄົນຮ້ອງຊອກຫາກໍດັງຟົດໄປທົ່ວ. ທ້າວເອີຍ, ທ້າວ, ອອກມາໄວແດ່, ອອກມາດຽວນີ້, ລູກສາວພະຍາປ່ວຍໜັກ, ບໍ່ມີຜູ້ໃດປິ່ນປົວນາງໄດ້, ຍັງເຫຼືອແຕ່ເຈົ້າຜູ້ດຽວ ທີ່ບໍ່ທັນໄດ້ປົວນາງຈັກເທື່ອ, ໃຫ້ອອກມາໄວແດ່. ເມື່ອທ້າວໄດ້ຍິນແນວນັ້ນ, ທ້າວກໍຟ້າວຄານອອກມາ, ແລ້ວກໍເວົ້ານຳເສນາອາມາດວ່າ, ຂໍໄວ້ຊີວິດຂ້ານ້ອຍແດ່ທ່ານ, ໄວ້ຊີວິດຂ້ານ້ອຍແດ່ທ່ານ, ຂ້ານ້ອຍເປັນຄົນເສຍອົງຄະມາແຕ່ນ້ອຍ, ຂ້ານ້ອຍບໍ່ໄດ້ຮຽນໜັງສື, ຂ້ານ້ອຍບໍ່ແມ່ນໝໍຢາ, ບໍ່ສາມາດປິ່ນປົວລູກສາວພະຍາໄດ້ດອກ. ໄວ້ຊີວິດຜູ້ຂ້າແດ່ທ່ານ. ເມື່ອເສນາອາມາດໄດ້ຍິນແນວນັ້ນ ກໍໄດ້ກ່າວກັບທ້າວວ່າ, ບໍ່ໄດ້, ບໍ່ໄດ້, ເຈົ້າຕ້ອງໄປນຳພວກຂ້ອຍດຽວນີ້, ຖ້າຂັດຂືນເຈົ້າຈະຕ້ອງຕາຍ. ແລ້ວພວກເສນາອາມາດກໍແກ່ດຶງທ້າວໄປ. ພໍໄປເຖິງວັງ, ພະຍາກໍໄດ້ເວົ້າກັບທ້າວວ່າ, ລູກສາວຂອງຂ້ອຍປ່ວຍໜັກ, ບໍ່ມີຜູ້ໃດປົວນາງໄດ້. ຖ້າເຈົ້າປົວນາງໃຫ້ຫາຍດີ, ຂ້ອຍກໍຈະຍົກບ້ານເມືອງໃຫ້ປົກຄອງ, ພ້ອມທັງຍົກນາງໃຫ້ກັບເຈົ້າພ້ອມ. ແຕ່ຖ້າເຈົ້າປົວບໍ່ໄດ້, ເຈົ້າກໍຕ້ອງຕາຍ ຄືກັບຜູ້ອື່ນໆ. ທ້າວນ້ອຍຈົນປັນຍາຄາຄວາມຄິດ, ອຶດອັ້ນຕັນໃຈ, ຄານຫຼົບໄປຫຼົບມາ, ແຕ່ກໍບໍ່ຮູ້ວ່າຈະເຮັດແນວໃດ. ທ້າວຈຶ່ງຕັດສິນໃຈເວົ້າກັບພະຍາວ່າ, ຂ້າແຕ່ພະຍາ, ຂໍເວລາໃຫ້ຂ້ານ້ອຍໄດ້ໄປຊອກຮາກຢາຈັກ 7 ວັນກ່ອນ, ຈຶ່ງຈະກັບຄືນມາປົວນາງ. ເມື່ອພະຍາໄດ້ຍິນແນວນັ້ນກໍດີໃຈ, ຈຶ່ງໃຫ້ໂອກາດທ້າວໄປຊອກຮາກຢາມາປົວລູກສາວຂອງຕົນ. ທ້າວນ້ອຍໄດ້ກັບເມືອບ້ານດ້ວຍຄວາມໂສກເສົ້າຫງອມເຫງົາ, ກິນເຂົ້າກໍບໍ່ແຊບ, ນອນກໍບໍ່ຫຼັບ, ຈົນຈ່ອຍຜອມຫອມແຫ້ງ ຍ້ອນຢ້ານພະຍາຈະຂ້າຕົນເອງ. ໃນຄືນຖ້ວນທີຫົກ, ທ້າວກໍຍັງບໍ່ໄດ້ຮາກຢາໄປປົວລູກສາວພະຍາເທື່ອ. ທ້າວຈຶ່ງໄດ້ຈົ່ມພຳພຶມຜູ້ດຽວວ່າ, ໂອ້ຍ, ມື້ອື່ນແມ່ນວັນທີ່ເຮົາຕ້ອງຕາຍແລ້ວ. ເມື່ອຄິດເຖິງຄວາມຕາຍກໍຍິ່ງເພີ່ມຄວາມອຸກອັ່ງ. ທ້າວຈຶ່ງໄດ້ເອົາສໍມານັ່ງສີ ເພື່ອສັ່ງລາຊີວິດເປັນຄັ້ງສຸດທ້າຍ. ພໍແຕ່ສຽງສໍດັງຂຶ້ນ, ພວກນາງໝາກພ້າວກໍພາກັນດີໃຈ. ແຕ່ສຽງສີສໍໃນຄືນນີ້ເປັນສຽງແສນເສົ້າ, ພັດແຜ່ວໄປຕາມສາຍລົມ. ພວກນາງຈຶ່ງພາກັນນຳສຽງສໍມາ. ພໍແຕ່ມາຮອດກໍເຫັນທ້າວນັ່ງໄຫ້ ນ້ຳຕາໄຫຼບໍ່ຂາດສາຍ. ພວກນາງໝາກພ້າວຈຶ່ງໄດ້ຖາມທ້າວວ່າ, ທ້າວເປັນຫຍັງເອີຍ ຈຶ່ງນັ່ງຮ້ອງໄຫ້ຢູ່ຜູ້ດຽວ? ແລ້ວທ້າວນ້ອຍກໍເລົ່າເລື່ອງລາວຕ່າງໆສູ່ນາງໝາກພ້າວຟັງ. ທ້າວໄດ້ບອກວ່າລູກສາວພະຍາປ່ວຍໜັກ, ພະຍາໄດ້ໃຫ້ຕົນເອງໄປຊອກຮາກຢາມາປິ່ນປົວນາງ. ຖ້າປິ່ນປົວນາງບໍ່ດີ, ພະຍາກໍຈະຂ້າຕົນເອງຖິ້ມໃນມື້ອື່ນນີ້ແລ້ວ. ເມື່ອຮູ້ແນວນັ້ນ, ພວກນາງໝາກພ້າວຈຶ່ງຂັນອາສາມາຊ່ວຍທ້າວ, ພ້ອມທັງໄດ້ກ່າວອອກມາວ່າ, ເຈົ້າບໍ່ຕ້ອງຕົກໃຈດອກ ທ້າວເອີຍ, ພວກຂ້ອຍຈະກຽມຢາທິບໃຫ້ເຈົ້າເອົາໄປໃຫ້ນາງກິນ. ຄິດວ່ານາງຕ້ອງດີແທ້ແນ່ນອນ. ພໍຕື່ນເຊົ້າວັນໃໝ່ເປັນວັນຖ້ວນທີເຈັດ, ທ້າວກໍໄດ້ຖືສໍນ້ອຍອັນເກົ່າໆຂອງທ້າວ ພ້ອມດ້ວຍໝາກພ້າວອ່ອນ ເຂົ້າໄປຫາລູກສາວຂອງພະຍາ. ພໍແຕ່ໄປຮອດ, ທ້າວກໍສີສໍຂຶ້ນ. ສຽງສີສໍອັນອ່ອນຊ້ອຍພັດແຜ່ວເຂົ້າຫູນາງ. ເມື່ອນາງໄດ້ຍິນສຽງສໍ, ມືຂອງນາງກໍຄ່ອຍໆເໜັງຕີງ. ເມື່ອເປັນແນວນັ້ນ, ທ້າວກໍຟ້າວເອົານ້ຳໝາກພ້າວທີ່ກຽມມານັ້ນໃຫ້ນາງກິນ. ພໍແຕ່ນາງກິນເຂົ້າໄປບໍ່ເທົ່າໃດ ກໍເຮັດໃຫ້ນາງຄ່ອຍໆເໜັງໂຕຂຶ້ນມາໄດ້. ບໍ່ພໍຄາວ, ນາງກໍຄ່ອຍອ້າປາກຂຶ້ນ ແລ້ວກໍຖາມວ່າ, ແມ່ນໃຜມາສີສໍ ຄືມາມ່ວນອອນຊອນເອົາແທ້ເອົາວ່າ? ທ້າວນ້ອຍຫັນໃຈໂລ່ງປອດໂປ່ງໃນຫົວໃຈ. ທ້າວຟ້າວສືບຕໍ່ສີສໍໃຫ້ນາງຟັງຢ່າງບໍ່ຂາດສາຍ. ເມື່ອພະຍາເຫັນເຂົ້າທ່າດີ ຈຶ່ງສັ່ງໃຫ້ເສນາອາມາດ ລັ່ນກ້ອງຮ້ອງປ່າວວ່າລູກສາວຂອງຕົນໄດ້ກັບຄືນມາແລ້ວ. ຫຼັງຈາກນັ້ນພະຍາກໍໄດ້ມອບລູກສາວຫົວແກ້ວຫົວແຫວນ ແລະ ເມືອງໃຫ້ທ້າວປົກຄອງຕາມສັນຍາ. ນັບຕັ້ງແຕ່ທ້າວໄດ້ເປັນພະຍາ, ທ້າວກໍໄດ້ສັ່ງໃຫ້ນາງສະໜົມກົມມະວັງ ເອົາໝາກພ້າວມາເປັນສ່ວນປະກອບໃນການປຸງແຕ່ງອາຫານການກິນທີ່ຫຼາກຫຼາຍ. ບັນດາເສນາອາມາດ ແລະ ປະຊາລາຊະດອນຕ່າງກໍໄດ້ກິນອາຫານອັນແຊບຊ້ອຍ ແລະ ມີເຫື່ອມີແຮງນຳອີກ. ນ້ຳໝາກພ້າວກໍຍັງເປັນຢາປົວພະຍາດໄດ້ຫຼາຍຢ່າງ. ຍ້ອນແນວນັ້ນ ປະຊາລາຊະດອນຈຶ່ງນິຍົມກັນປູກໝາກພ້າວໄວ້ຕາມຮົ້ວ, ຕາມສວນ, ຕາມເດີ່ນບ້ານ ເພື່ອແອ່ຍ້ອງໃຫ້ສວຍງາມ, ທັງເປັນອາຫານທີ່ມີທາດບຳລຸງແກ່ສຸຂະພາບ, ທັງເປັນຢາໃຊ້ທົດແທນໃນເວລາຄົນຖອກທ້ອງ. ໃບໝາກພ້າວເດັກນ້ອຍກໍເອົາມາປະດິດເປັນເຄື່ອງຫຼິ້ນໄດ້ຫຼາຍຢ່າງ. ໝາກພ້າວກໍຍັງກາຍເປັນສິນຄ້າ ສາມາດສ້າງລາຍຮັບໃຫ້ແກ່ປະຊາລາຊະດອນຢ່າງຫຼວງຫຼາຍອີກດ້ວຍ. ພະຍາແຫ່ງສັດທັງຫຼາຍ. ຢູ່ໃນປ່າດົງພົງໄພໃຫຍ່ແຫ່ງໜຶ່ງ, ຍັງມີເສືອໂຄ່ງເປັນພະຍາຂອງຝູງສັດທັງຫຼາຍທີ່ຍັງອາໄສຢູ່. ຢູ່ມາມື້ໜຶ່ງ, ເສືອໂຄ່ງໄດ້ມານັ່ງ ແລະ ແນມເບິ່ງຝູງສັດທັງຫຼາຍໃນທົ່ງຫຍ້າອັນຂຽວງາມ, ພ້ອມທັງຄິດຢູ່ໃນໃຈວ່າ, ໂອ້, ກູເປັນເຈົ້າປ່າ, ເປັນພະຍາຝູງສັດທັງຫຼາຍ, ຈະມາໄລ່ກັດກິນສັດແບບເປີດແປນອີກບໍ່ໄດ້ລະ. ຢ້ານພວກເຂົານິນທາ ແລະ ຢ້ານພວກເຂົາບໍ່ເຄົາລົບນັບຖືຕົນເອງ. ເມື່ອເປັນເຊັ່ນນັ້ນ, ມັນຈຶ່ງໄດ້ອອກກົນອຸບາຍ ໂດຍໄດ້ເອີ້ນສັດທັງຫຼາຍມາປະຊຸມ. ໃນການປະຊຸມນັ້ນ, ເສືອໄດ້ອອກປາກເວົ້າວ່າ, ດູລາພີ່ນ້ອງທັງຫຼາຍ, ແຕ່ກ່ອນຂ້າພະເຈົ້າກໍຍັງໜຸ່ມ, ມີຄວາມແຂງແຮງ, ຫູຕາກໍຍັງດີ, ຈຶ່ງສາມາດປົກຄອງໃຫ້ໝູ່ເພື່ອນ ແລະ ລູກຫຼານໄດ້ຢູ່ເຢັນເປັນສຸກ. ແຕ່ມາບັດນີ້ ຂ້າພະເຈົ້າກໍເຖົ້າແກ່ແລ້ວ, ບໍ່ແຂງແຮງຄືແຕ່ກ່ອນ, ຈຶ່ງຈະຂໍພັກຜ່ອນ. ຖ້າໃຜມີເລື່ອງອັນໃດ ຫຼື ຜິດທ້ອງຕ້ອງຖຽງກັນ, ຈຶ່ງມາຫາຂ້າພະເຈົ້າເດີ້. ມາມື້ໜຶ່ງ, ມີນົກກະທາກຳລັງຍ່າງເລາະຫາກິນ, ໄດ້ເຫັນຜົ້ງຢູ່ໃນໂພນປວກ, ກໍເລີຍເຂົ້າໄປຢູ່ ແລະ ນອນໃນນັ້ນ. ຄວາມຈິງແລ້ວມັນເປັນຜົ້ງຂອງກະຕ່າຍ, ຊຶ່ງໃນເວລານັ້ນກະຕ່າຍໄດ້ອອກໄປຫາກິນ. ເມື່ອກະຕ່າຍກັບມາ, ເລີຍເຫັນນົກກະທານອນຢູ່ໃນຜົ້ງຂອງຕົນເອງ. ກະຕ່າຍຈຶ່ງເອີ້ນໃສ່ວ່າ, ເອີຍ ນົກກະທາ, ໂຕມານອນຢູ່ບ່ອນເຮົາເຮັດຫຍັງ? ບ່ອນເຮົາເດ້ນີ້ ອອກມາແມ້ ອອກມາແມ້ ອອກໄປສາ ອອກໄປ. ເມື່ອນົກກະທາໄດ້ຍິນກະຕ່າຍໄລ່ໂຕເອງໜີຄືແນວນັ້ນ ຈຶ່ງໄດ້ເວົ້າຂຶ້ນວ່າ ອ້າວ ກະຕ່າຍ ເວລາເຮົາເຂົ້າມານອນຢູ່ນີ້ນະ ບໍ່ເຫັນມີໃຜນາ ມີແຕ່ເຜິ້ງລ້າໆ ເຮົາກໍມາຢູ່ ແລ້ວກໍມານອນແຫຼະ. ຖ້າເຫັນໂຕຢູ່ໃນນີ້ແລ້ວ ເຮົາກໍບໍ່ມາຍາດທີ່ດິນກິນທີ່ຢູ່ຂອງໂຕດອກ. ແນວວ່າບໍ່ມີໃຜເອີຍ ເຮົາກໍເລີຍເຂົ້າມາຢູ່ຕົວະ. ກະຕ່າຍ ແລະ ນົກກະທາແຮ່ງຜິດຖຽງກັນຂຶ້ນຊັກໄຊ້ ໂດຍບໍ່ມີຝ່າຍໃດຍອມຄວາມໃຜ ເພາະວ່າຢ້ານເສຍປຽບໃຫ້ອີກຝ່າຍໜຶ່ງ ເລີຍເຮັດໃຫ້ເລື່ອງນ້ອຍໆກາຍເປັນເລື່ອງໃຫຍ່. ເມື່ອນົກກະທາ ແລະ ກະຕ່າຍບໍ່ສາມາດຕົກລົງກັນໄດ້ ຈຶ່ງໄດ້ພາກັນໄປຫາພະຍາເສືອໂຄ່ງ ເພື່ອແກ້ບັນຫາໃຫ້. ເມື່ອໄປຮອດພະຍາເສືອໂຄ່ງ, ນົກກະທາກໍລາຍງານທັນທີໂລດວ່າ, ທ່ານພະຍາເສືອໂຄ່ງເອີຍ, ກະຕ່າຍຫາວ່າຂ້ານ້ອຍມາຍາດທີ່ດິນກິນທີ່ຢູ່ຂອງກະຕ່າຍນະ. ກະຕ່າຍກໍລາຍງານຂຶ້ນທັນທີເຊັ່ນກັນວ່າ, ບໍ່ແມ່ນ, ບໍ່ແມ່ນ, ບ່ອນໂພນປວກນັ້ນແມ່ນບ່ອນຢູ່ຂອງຂ້ານ້ອຍມາແຕ່ດົນແລ້ວ. ເວລາທີ່ນົກກະທາມາຢູ່ນັ້ນ, ຂ້ານ້ອຍໄດ້ອອກໄປຫາກິນ. ເມື່ອສັດທັງສອງເວົ້າສຸດຄວາມ, ພະຍາເສືອໂຄ່ງກໍກວກມື ແລະ ເອີ້ນຂຶ້ນວ່າ, ພວກລູກທັງສອງ, ຫຍັບເຂົ້າມາໃກ້ໆອີກດູ, ພໍ່ບໍ່ໄດ້ຍິນດີປານໃດ, ຫຍັບເຂົ້າມາອີກດູ. ເມື່ອໄດ້ຍິນແນວນັ້ນ, ນົກກະທາ ແລະ ກະຕ່າຍກໍພາກັນຫຍັບເຂົ້າໄປໃກ້ຕາມທີ່ເສືອບອກ. ເມື່ອເສືອໄດ້ໂອກາດ, ສຸດທ້າຍກໍຄຸບ ແລະ ຈັບສັດທັງສອງກິນທັນທີ. ບຸນຄຸນຄົນ. ດົນນານມາແລ້ວຍັງມີທ້າວຄົນໜຶ່ງ ຊື່ວ່າເຈຍເຊັງ. ພໍ່ແມ່ຕາຍປະແຕ່ຄາວຍັງນ້ອຍ. ທ້າວໄດ້ອາໄສຢູ່ນຳຍາດພີ່ນ້ອງດ້ວຍຄວາມທຸກຍາກລຳບາກ, ເພາະພວກເຂົາມີແຕ່ໃຊ້ວຽກງານໜັກ. ມີມື້ໜຶ່ງ ທ້າວອິດເມື່ອຍອ່ອນແຮງຫຼາຍ, ທ້າວໄດ້ຍ່າງອອກໄປທີ່ແຄມປ່າ ແລ້ວໄດ້ຮ້ອງຂຶ້ນຟ້າ ເພື່ອຖາມເທວະດາຟ້າແທນ. ທ້າວໄດ້ຖາມວ່າ, ເທວະດາເອີຍ, ເປັນຫຍັງລູກຈຶ່ງມາທຸກຍາກລຳບາກແທ້? ແລ້ວເທວະດາກໍໄດ້ຕອບລົງມາວ່າ, ບໍ່ເປັນຫຍັງດອກ ທ້າວເອີຍ, ຄົນເຮົາມີບຸນວາສະໜາບໍ່ຄືກັນ, ຟ້າໄດ້ລິຂິດແລ້ວ, ບັດຮອດຍາມເດືອນເຈັດເດືອນແປດ, ຝົນຕົກນ້ຳນອງ, ໃຫ້ເຈົ້າໄປຖ້າຢູ່ແຄມນ້ຳ ແລະ ຈົ່ງຊ່ວຍທຸກສິ່ງທຸກຢ່າງທີ່ເຈົ້າເຫັນໄຫຼນ້ຳຜ່ານມາ. ແຕ່ຖ້າຫາກແມ່ນຄົນ, ກໍຢ່າໄດ້ຊ່ວຍຂຶ້ນມາເດັດຂາດ, ແລ້ວເຈົ້າກໍຈະໄດ້ສິ່ງຕອບແທນ. ເມື່ອທ້າວໄດ້ຍິນແນວນັ້ນ, ທ້າວກໍດີໃຈ ແລະ ກໍກັບຄືນເມືອເຮືອນ. ເມື່ອວັນເວລາລ່ວງໄປຈົນຮອດທ້າຍເດືອນເຈັດແລ້ວ, ຟ້າຝົນລົມແຮງກໍພັດຜ່ານມາ, ເຮັດໃຫ້ນ້ຳຖ້ວມນອງ. ທ້າວຈຶ່ງໄດ້ອອກໄປລໍຖ້າຢູ່ແຄມແມ່ນ້ຳຕາມຄຳບອກຂອງເທວະດາອົງນັ້ນ. ທ້າວໄດ້ຢືນຈ້ອງເບິ່ງກະແສນ້ຳນອງທີ່ໄຫຼຢູ່ຮ່ວນໆ, ກວາດລ້າງເອົາທຸກສິ່ງທຸກຢ່າງທີ່ຂວາງທາງມັນ, ນັບທັງກົກໄມ້ໃບຫຍ້າ ແລະ ສັດນ້ອຍໃຫຍ່, ມີທັງແມງວັນແມງໝີ່, ໂຕນົກໂຕໜູ, ໝູໝາເປັດໄກ່, ງົວຄວາຍທັງຫຼາຍ, ຕະຫຼອດຮອດພວກງູ ແລະ ພວກຍຸງຕ່າງໆ. ເຈຍເຊັງທ້າວໄດ້ອອກແຮງຊ່ວຍທຸກສິ່ງທຸກຢ່າງທີ່ທ້າວສາມາດຊ່ວຍໄດ້ ທີ່ໄຫຼຕາມກະແສນ້ຳມາ, ນັບທັງຕົ້ນໄມ້ໃບຫຍ້າ, ໂຕນົກໂຕໜູ, ແມງວັນແມງໝີ່, ງົວຄວາຍເປັດໄກ່, ພ້ອມທັງງູຂຽວທີ່ມີພິດຮ້າຍແຮງ, ທ້າວກໍໄດ້ຊ່ວຍຂຶ້ນມາເທິງບົກຈົນໝົດ. ໃນຂະນະນັ້ນ ທ້າວກໍໄດ້ຫຼຽວເຫັນຫີບໃຫຍ່ໜ່ວຍໜຶ່ງ ກຳລັງຖືກກະແສນ້ຳໄຫຼພັດມາ. ທ້າວໄດ້ຟ້າວທ້າວເອົາຫີບໜ່ວຍນັ້ນຂຶ້ນມາຈາກນ້ຳ ແລ້ວກໍໄຂເບິ່ງ. ທ້າວຕື່ນຕົກໃຈຫຼາຍ ເພາະມີເງິນຄຳຢູ່ໃນນັ້ນ ແລະ ຍັງມີເຄື່ອງລາງເຄື່ອງໜຶ່ງຢູ່ນຳອີກ. ໃນເວລານັ້ນກໍມີຄົນໜຶ່ງໄຫຼລົງມາຕາມກະແສນ້ຳ. ທ້າວຄິດເຖິງຄຳເວົ້າຂອງເທວະດາວ່າ ບໍ່ໃຫ້ຊ່ວຍເອົາຄົນຂຶ້ນມາເດັດຂາດ. ແຕ່ລາວກໍຢືນຄິດ ແລະ ຈົ່ມໃນໃຈວ່າ, ໂອ້, ຖ້າເຮົາບໍ່ຊ່ວຍຄົນນັ້ນ, ລາວກໍຈະຕ້ອງຈົມນ້ຳຕາຍ. ເຮົາໄດ້ຊ່ວຍທຸກສິ່ງທຸກຢ່າງແລ້ວ, ແລ້ວເຮົາຈະບໍ່ຊ່ວຍຄົນໄດ້ຈັ່ງໃດ? ເຮົາເຮັດຕາມຄຳເວົ້າຂອງເທວະດາບໍ່ໄດ້ດອກ, ເພາະລາວຈະໄຫຼນ້ຳໄປແລ້ວ, ເຮົາຈະຕ້ອງຊ່ວຍເອົາລາວກ່ອນ. ພໍຈົ່ມໃນໃຈຄືແນວນັ້ນ, ໃນທີ່ສຸດ ທ້າວກໍຕັດສິນໃຈເອົາໄມ້ໄຜ່ຊ່ວຍດຶງເອົາຊາຍຜູ້ນັ້ນຂຶ້ນມາ. ເມື່ອຊ່ວຍຂຶ້ນມາຮອດເທິງບົກແລ້ວ, ຊາຍຜູ້ນັ້ນກໍໄດ້ເວົ້າຕໍ່ທ້າວວ່າ, ຂອບໃຈຫຼາຍໆ ທີ່ເຈົ້າຊ່ວຍຊີວິດຂອງຂ້ອຍ. ຂ້ອຍຊື່ວ່າທ້າວຈົງເທ, ເປັນພໍ່ຄ້າ ມັກເລາະລ່ອງໄປມາ. ຂ້ອຍຈະຂໍເປັນນ້ອງຊາຍເຈົ້າ ເພື່ອຕອບແທນບຸນຄຸນ. ເມື່ອໄດ້ຍິນແນວນັ້ນ, ທ້າວເຈຍເຊັງກໍຮັບປາກ, ແລ້ວພວກເຂົາທັງສອງກໍອອກເດີນທາງໄປ. ໃນເວລາເດີນທາງ, ທ້າວຈົງເທໄດ້ເວົ້າຂຶ້ນວ່າ, ອ້າຍເອີຍ, ໃຫ້ອ້າຍເອົາຮີບໜ່ວຍນັ້ນມາໃຫ້ນ້ອງເປ້ຊ່ວຍ, ເພາະອ້າຍເປັນຜູ້ມີບຸນຄຸນຕໍ່ນ້ອງ. ເມື່ອໄດ້ຍິນແນວນັ້ນ, ທ້າວເຈຍເຊັງກໍໄດ້ເອົາຮີບທີ່ມີເຄື່ອງລາງ ແລະ ເງິນຄຳໃຫ້ພໍ່ຄ້າເປ້ຊ່ວຍ. ໃນຂະນະເດີນທາງ, ທ້າວເຈຍເຊັງກໍບໍ່ໄດ້ຄິດກັງວົນຫຍັງ, ຄິດວ່າຜູ້ເປັນນ້ອງຮັກຈິງໃຈ ແລະ ຢາກຊ່ວຍຕົນແທ້ໆ. ເມື່ອໄດ້ໂອກາດແລ້ວ, ທ້າວຈົງເທກໍໄດ້ເປ້ເອົາຮີບແລ້ວກໍແລ່ນໜີ. ເມື່ອເຫັນນ້ອງຊາຍແລ່ນໜີ, ທ້າວເຈຍເຊັງກໍໄດ້ແຕ່ແລ່ນນຳຫຼັງ, ແຕ່ແລ່ນແນວໃດກໍບໍ່ທັນ. ເມື່ອແລ່ນໄປຮອດບ້ານ, ພໍ່ຄ້າກໍໄດ້ເອົາຮີບມາມອບໃຫ້ພະຍາຮັກສາໄວ້ໃຫ້ຕົນ. ແລ້ວທ້າວເຈຍເຊັງກໍແລ່ນມາຮອດ. ທ້າວໄດ້ມາທວງຄືນ ແລະ ບອກວ່າຮີບໜ່ວຍນັ້ນແມ່ນຮີບຂອງຕົນ, ພ້ອມທັງໄດ້ເລົ່າກົກປາຍສາເຫດສູ່ພະຍາຟັງທັງໝົດ. ແຕ່ຈະເວົ້າແນວໃດພະຍາກໍບໍ່ເຊື່ອ, ພ້ອມທັງຫາວ່າທ້າວເປັນຄົນບໍ່ດີມາຍາດເຄື່ອງຂອງຄົນອື່ນ, ຈຶ່ງໄດ້ສັ່ງຈັບທ້າວເພື່ອກັກຂັງ. ທ້າວເຈຍເຊັງໄດ້ນອນຢູ່ຫ້ອງຂັງ, ໄດ້ມີພວກໜູ, ພວກຍຸງ, ແມງວັນ ແລະ ແມງໝີ່ມາກັດມາຕອດ. ພ້ອມນັ້ນກໍຍັງມີງູຂຽວໂຕບັກໃຫຍ່ ກຳລັງງໍຄໍກຽມຈະກັດທ້າວ. ທ້າວເຈຍເຊັງທັງຢ້ານທັງຮ້ອງໄຫ້ ແລະ ໄດ້ເວົ້າຂຶ້ນວ່າ, ໂອ້ຍ ພວກໜູ, ພວກຍຸງ, ພວກແມງວັນ, ແມງໝີ່ເອີຍ, ເວລານ້ຳຖ້ວມຂ້ອຍຍັງຊ່ວຍຊີວິດພວກເຈົ້າຂຶ້ນມາ, ແຕ່ເວລາຂ້ອຍຕົກທຸກໄດ້ຍາກ, ພວກເຈົ້າຊ້ຳພັດມາກັດມາທໍລະມານຂ້ອຍນໍ. ເມື່ອພວກສັດທັງຫຼາຍໄດ້ຍິນແນວນັ້ນ, ງູຂຽວກໍໄດ້ຖາມຂຶ້ນວ່າ, ໂອ້ ແມ່ນອ້າຍບໍທີ່ຊ່ວຍຊີວິດພວກນ້ອງໄວ້? ແລະ ທ້າວເຈຍເຊັງກໍໄດ້ຕອບໄປວ່າ, ແມ່ນແລ້ວ. ແລ້ວງູຂຽວກໍໄດ້ເວົ້າກັບໄປວ່າ, ຊັ້ນພວກນ້ອງຈະຊ່ວຍອ້າຍເອງ. ເມື່ອໂອ້ລົມກັນແລ້ວ, ງູຂຽວກໍໄດ້ອອກຄຳສັ່ງວ່າ, ຍຸງເອີຍ, ເຈົ້າໄປເບິ່ງດູວ່າມື້ອື່ນນີ້ພະຍາຈະອາບນ້ຳຢູ່ບ່ອນໃດ, ແລ້ວໃຫ້ມາບອກຂ້ອຍຮູ້. ເມື່ອຍຸງໄດ້ຍິນກໍຮີບຟ້າວບິນໄປເຮືອນຂອງພະຍາ ແລະ ກັບຄືນມາບອກໃຫ້ງູຂຽວໄດ້ຮູ້ວ່າມື້ອື່ນພະຍາຈະອາບນ້ຳຢູ່ແຈເຮືອນ. ແລ້ວງູຂຽວກໍໄດ້ສັ່ງໜູວ່າ, ໜູເອີຍ, ໃຫ້ເຈົ້າຮີບໄປຂຸດຂຸມຢູ່ແຈເຮືອນ, ບ່ອນພະຍາຈະມາອາບນ້ຳ, ຂ້ອຍຈະໄປລີ້ຢູ່ຫັ້ນ. ແລ້ວໜູກໍຮີບແລ່ນໄປຂຸດຂຸມຢູ່ແຈເຮືອນ ເພື່ອໃຫ້ງູຂຽວໄປລີ້ຊ່ອນຢູ່ທີ່ນັ້ນເພື່ອລໍຖ້າພະຍາ. ພໍຮອດເຊົ້າວັນໃໝ່, ພະຍາໄດ້ອອກມາອາບນ້ຳຢູ່ແຈເຮືອນທີ່ມີງູລີ້ຢູ່, ແລ້ວງູກໍອອກມາກັດຕີນພະຍາ. ເມື່ອພະຍາຖືກງູກັດ ແລະ ຖືກພິດຮ້າຍ, ເມື່ອເປັນເຊັ່ນນັ້ນ, ພະຍາຈຶ່ງໄດ້ເອີ້ນເອົາໝໍຢາທີ່ມີຊື່ສຽງມາປິ່ນປົວຕົນ, ແຕ່ກໍບໍ່ດີ, ອາການຍິ່ງຮ້າຍແຮງຂຶ້ນກວ່າເກົ່າ. ພະຍາຮູ້ສຶກວ່າຕົນເອງໃກ້ຈະຕາຍແທ້ໆແລ້ວ. ໂອ້ຍ, ໃຫ້ພວກສູລອງໄປຖາມບັກເຈຍເຊັງໃນເຮືອນຂັງເບິ່ງດູ ວ່າມັນສາມາດປົວໄດ້ບໍ່. ໂອ້ຍ. ເສນາອາມາດໄດ້ຍິນຈຶ່ງໄປຖາມເຈຍເຊັງ ແລະ ທ້າວກໍໄດ້ຕອບວ່າ, ໄດ້, ຂ້ອຍສາມາດປົວພະຍາໄດ້, ແຕ່ຕ້ອງປ່ອຍຂ້ານ້ອຍອອກຈາກເຮືອນຂັງແຫ່ງນີ້. ແລ້ວພວກເສນາອາມາດກໍກັບມາລາຍງານແກ່ພະຍາ, ພະຍາກໍເຫັນດີ. ທ້າວໄດ້ເອົາຢາແກ້ພິດງູຂຽວໃຫ້ພະຍາກິນ ແລະ ທັງທາ, ແລ້ວພະຍາກໍຫາຍດີ ແລະ ກໍໄດ້ປ່ອຍທ້າວອອກຈາກເຮືອນຂັງ. ພໍແຕ່ໄດ້ອອກຈາກເຮືອນຂັງ, ທ້າວເຈຍເຊັງກໍໄດ້ມາທວງເອົາຮີບຂອງຕົນນຳພະຍາຄືນ. ເມື່ອເຫັນເປັນແນວນັ້ນ, ພະຍາກໍຢາກຮ້າຍ ແລະ ເວົ້າຂຶ້ນວ່າ, ໂອ້ ພໍແຕ່ກູປ່ອຍມຶງອອກຈາກເຮືອນຂັງ, ມຶງກໍມາທວງເອົາຮີບຄືນອີກແລ້ວຫວາ? ມຶງນີ້ເປັນຄົນບໍ່ດີແທ້ ເບິ່ງ ຊິຈັບມຶງໄປກັກຂັງອີກ. ແລ້ວທ້າວກໍຖືກຈັບໄປນອນຢູ່ເຮືອນຂັງອີກຄັ້ງໃໝ່. ເທື່ອນີ້ພວກສັດທັງຫຼາຍກໍມາຫາທ້າວຄືເກົ່າ. ງູຂຽວໄດ້ອອກຄຳສັ່ງອີກວ່າ, ແມງວັນເອີຍ, ຮີບໄປສືບເບິ່ງດູ ວ່າມື້ອື່ນນີ້ພະຍາຈະອາບນ້ຳຢູ່ໃສ, ແລ້ວໃຫ້ຮີບມາບອກໄວໆ. ແມງວັນຟ້າວບິນໄປ ແລະ ກັບຄືນມາບອກວ່າມື້ອື່ນນີ້ພະຍາຈະອາບນ້ຳຢູ່ຕີນຕຽງ, ເພາະພະຍາຢ້ານງູກັດອີກ. ແລ້ວໜູກໍໄດ້ໄປຂຸດຂຸມຢູ່ຕີນຕຽງຂອງພະຍາ ຕາມຄຳສັ່ງຂອງງູຂຽວ. ແລ້ວງູຂຽວກໍໄປລີ້ຊ່ອນຢູ່ທີ່ນັ້ນລໍຖ້າພະຍາອີກ. ພໍແຕ່ຮອດມື້ອື່ນເຊົ້າ, ພະຍາລົງມາອາບນ້ຳຢູ່ຕີນຕຽງ. ງູຂຽວຈຶ່ງໄດ້ອອກມາກັດພະຍາອີກ, ເຮັດໃຫ້ພະຍາເຈັບປວດ ແລະ ໃກ້ຊິຕາຍອີກແລ້ວ. ພະຍາຈຶ່ງໄດ້ອອກຄຳສັ່ງໃຫ້ໄປເອົາທ້າວເຈຍເຊັງມາ, ແລ້ວກໍໄດ້ສັ່ງໃຫ້ທ້າວຕ້ອງປົວຕົນເອງໃຫ້ດີ. ແຕ່ທ້າວເຈຍເຊັງກໍໄດ້ເວົ້າຂຶ້ນວ່າ, ເອີ ຂ້ານ້ອຍບໍ່ປົວພະຍາດອກ, ເຖິງພະຍາຈະຕາຍກໍແລ້ວແຕ່, ເພາະພະຍາຄິດຕົວະຂ້ານ້ອຍ. ແລ້ວພະຍາກໍໄດ້ເວົ້າອອກມາອີກວ່າ, ບໍ່, ເທື່ອນີ້ກູບໍ່ຕົວະມຶງດອກ, ເຈຍເຊັງເອີຍ, ໃຫ້ມຶງປົວກູໃຫ້ດີ ແລ້ວກູຈະປ່ອຍມຶງແທ້ໆ. ແລ້ວທ້າວເຈຍເຊັງກໍໄດ້ປົວພະຍາດີກັບຄືນມາ, ແລ້ວພະຍາກໍໄດ້ປ່ອຍທ້າວເຈຍເຊັງອອກຈາກເຮືອນຂັງ. ເມື່ອໄດ້ອອກຈາກເຮືອນຂັງແລ້ວ, ທ້າວກໍໄດ້ມາທວງເອົາຮີບຂອງລາວຄືນອີກ. ເທື່ອນີ້ພະຍາໄດ້ເວົ້າຕໍ່ທ້າວວ່າ, ຂ້ອຍຈະບໍ່ເອົາຮີບໃຫ້ເຈົ້າລ້າໆດອກ, ຂ້ອຍຈະໃຫ້ເຈົ້າເລືອກເອົາໜຶ່ງໃນສາມຮີບທີ່ຂ້ອຍເອົາມາວາງໄວ້. ຖ້າເລືອກໄດ້ຮີບຂອງເຈົ້າແທ້ ກໍໃຫ້ເຈົ້າເອົາໄປເລີຍ. ທ້າວເຈຍເຊັງກັບມາຮ້ອງໄຫ້ ແລະ ຢ້ານຫຼາຍ, ເພາະບໍ່ຮູ້ວ່າຮີບຂອງຕົນເອງແມ່ນໜ່ວຍໃດ. ພວກສັດທັງຫຼາຍກໍໄດ້ມາປອບໃຈທ້າວເຈຍເຊັງ ແລະ ໄດ້ເວົ້າຂຶ້ນວ່າ, ອ້າຍເອີຍ, ອ້າຍບໍ່ຕ້ອງຢ້ານດອກ, ພວກນ້ອງຈະຊ່ວຍອ້າຍເອງ. ຮີບໜ່ວຍໃດທີ່ມີພວກນ້ອງມາຕອມ, ແມ່ນໃຫ້ອ້າຍເລືອກເອົາຮີບໜ່ວຍນັ້ນເດີ. ແລ້ວພວກສັດທັງຫຼາຍກໍຍັງໄດ້ເວົ້າຕໍ່ທ້າວວ່າ, ເມື່ອໃດທີ່ທ້າວຕ້ອງການຄວາມຊ່ວຍເຫຼືອ, ກໍໃຫ້ເອີ້ນຫາພວກເຂົາ, ແລ້ວພວກເຂົາກໍຈະອອກມາຊ່ວຍທ້າວສະເໝີ. ພໍຮອດມື້, ພະຍາກໍໄດ້ເອົາຮີບອອກມາສາມໜ່ວຍທີ່ຄືກັນທັງໝົດ, ແລ້ວກໍໃຫ້ທ້າວເຈຍເຊັງເປັນຜູ້ເລືອກວ່າຮີບໜ່ວຍໃດແມ່ນຂອງຕົນແທ້. ເພາະວ່າມີພວກສັດຄອຍຊ່ວຍເຫຼືອ, ທ້າວເຈຍເຊັງຈຶ່ງໄດ້ເລືອກເອົາຢ່າງຖືກຕ້ອງ. ເມື່ອເປັນເຊັ່ນນັ້ນ, ທ້າວຈົງເທດຈຶ່ງໄດ້ອອກປາກຖຽງຂຶ້ນທັນທີວ່າ, ຮີບໜ່ວຍນີ້ແມ່ນຂອງຕົນ, ເພາະຕົນເອງໄດ້ເອົາມາຝາກໃຫ້ພະຍາ. ທ້າວເຈຍເຊັງ ແລະ ທ້າວຈົງເທດໄດ້ຖຽງກັນໄປຖຽງກັນມາ, ໃຜກໍວ່າແມ່ນຮີບຂອງຕົນເອງ. ສຸດທ້າຍພະຍາກໍໄດ້ເວົ້າຂຶ້ນວ່າ, ໃຫ້ພວກເຈົ້າທັງສອງຈົ່ງເອີ້ນເອົາຮີບໜ່ວຍນັ້ນ. ຖ້າຜູ້ໃດເອີ້ນ ແລ້ວຮີບໜ່ວຍນັ້ນເໜັງຕີງໄດ້, ກໍຖືວ່າຜູ້ນັ້ນເປັນເຈົ້າຂອງ. ຄຳເວົ້າຂອງພະຍາເຮັດໃຫ້ທຸກຄົນຕົກຕະລຶງ, ເພາະຮີບຈະເໜັງຕີງໄດ້ແນວໃດ? ທ້າຍທີ່ສຸດແລ້ວກໍຕ້ອງປະຕິບັດ ເພາະເປັນຄຳສັ່ງຂອງພະຍາ. ທ້າວເຈຍເຊັງທັງຢ້ານທັງສັ່ນ, ເພາະເປັນຄັ້ງສຸດທ້າຍທີ່ຈະຮູ້ວ່າຮີບໜ່ວຍນັ້ນເປັນຂອງຜູ້ໃດ. ທ້າວບໍ່ຮູ້ວ່າຈະເຮັດແນວໃດ, ແລ້ວທ້າວກໍໄດ້ນົບຂຶ້ນພ້ອມທັງຈົ່ມໃນໃຈ, ວິງວອນຫາພວກສັດທັງຫຼາຍໃຫ້ມາຊ່ວຍຕົນ. ແລ້ວພະຍາກໍໄດ້ສັ່ງໃຫ້ທ້າວຈົງເທດເປັນຜູ້ເອີ້ນກ່ອນ, ເພາະວ່າລາວເປັນຜູ້ເປ້ຮີບມາ. ທ້າວຈົງເທດກໍອອກແຮງເປັ່ງສຽງຮ້ອງດັງ, ທັງເອີ້ນໃສ່ຮີບໜ່ວຍນັ້ນ. ທ້າວຮ້ອງຈົນຄໍແຫບ, ແຕ່ຮີບກໍບໍ່ເໜັງບໍ່ຕີງ. ບັດຮອດພຽນຂອງທ້າວເຈຍເຊັງ, ທ້າວກໍໄດ້ເອີ້ນຂຶ້ນວ່າ, ຮີບເອີຍ, ຖ້າເຈົ້າເປັນຂອງຂ້ອຍແທ້, ຂໍໃຫ້ເຈົ້າເໜັງຕີງໃຫ້ຂ້ອຍເບິ່ງແດ່. ພໍແຕ່ສຽງເອີ້ນສຸດລົງ, ຮີບໜ່ວຍນັ້ນກໍເໜັງໄປເໜັງມາຢ່າງໜ້າອັດສະຈັນ. ບັນດາເສນາອາມາດ ແລະ ພະຍາຕ່າງກໍຕື່ນຕົກໃຈ. ຮີບໜ່ວຍນັ້ນໄດ້ມີພວກສັດມາຢູ່ກ້ອງ ແລະ ຊ່ວຍກັນຍົກໃຫ້ເໜັງໄປເໜັງມາໄດ້. ແລ້ວສຸດທ້າຍທ້າວເຈຍເຊັງກໍໄດ້ຮີບຂອງຕົນກັບຄືນມາ. ພະຍາກໍໄດ້ເວົ້າຂຶ້ນທັນທີວ່າ, ເຈຍເຊັງເອີຍ, ເຈົ້າສົມຄວນເປັນເຈົ້າຂອງຮີບໜ່ວຍນີ້ແທ້ໆແລ້ວ, ເພາະວ່າເຈົ້າເປັນຄົນດີ, ເຈົ້າໄດ້ຊ່ວຍເຫຼືອຊີວິດພວກສັດທັງຫຼາຍ ແລະ ພວກສັດກໍໄດ້ມາຕອບແທນບຸນຄຸນຂອງເຈົ້າ. ແຕ່ຄົນທີ່ເຈົ້າໄດ້ຊ່ວຍເຫຼືອໄວ້, ເຂົາພັດບໍ່ຮູ້ບຸນຄຸນເຈົ້າເລີຍ. ນັບແຕ່ນີ້ຕໍ່ໄປ, ຂໍໃຫ້ເຈົ້າມາເປັນລູກເຂີຍ ແລະ ສືບທອດປົກຄອງບ້ານເມືອງຂອງເຮົາໃຫ້ຮົ່ມເຢັນເປັນສຸກຕະຫຼອດໄປເຖີດ. ນັບຕັ້ງແຕ່ທ້າວໄດ້ຂຶ້ນປົກຄອງບ້ານເມືອງ, ທ້າວກໍໄດ້ລ້ຽງເກືອພວກສັດທັງຫຼາຍໃຫ້ຢູ່ເຢັນເປັນສຸກຕະຫຼອດມາ.